ຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ຕັດສະຮູ້ຊອບໄດ້ໂດຍພະອົງເອງ, ຜູ້ເປັນບໍລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນອບນ້ອມແດ່ພະທຳອັນເປັນທຳທີ່ພະພຸດທະເຈົ້າຕັດໄວ້ດີແລ້ວ, ເປັນທຳທີ່ນຳສັດຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະອອກຈາກທຸກ. ຂໍນອບນ້ອມແດ່ໝູ່ພະອະລິຍະສົງ ຜູ້ດຳລົງຢູ່ໃນມັກ ແລະ ຜົນ, ຜູ້ສົມບູນດ້ວຍຄຸນມີສິນເປັນຕົ້ນ. ຂໍໂອກາດຄູບາອາຈານພະສົງສາມະເນນ ກ່າວສົນທະນາປາໄສທຳມະ, ຂໍຄວາມສຸກຄວາມຈະເລີນ ຈົ່ງບັງເກີດມີແກ່ຍາດຕິທຳເໝິດສູ່ຜູ້ສູ່ຄົນ ທີ່ໄດ້ສະຫຼະເວລາມາຮ່ວມກັນຈະເລີນກຸສົນໃນຊ່ວງພາກຄ່ຳຂອງມື້ນີ້. ມຸນິນທະວັດທະນຳ ໂພຊະຄັບພະສຳພະວະສຸນທະຣີ ສະລະນັງປານິນັງ ວານີ ໄມຫັງ ປີນະຍະຕັງ ມະນັງ. ຂໍພະສັດທຳອັນອຳໄພໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີ ຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ມື້ນີ້ກະວັນທີ 24 ເດືອນ 12 ປີ 2025 ກະໄດ້ເດີນທາງມາຮອດບ້ານ ເຂົາເອີ້ນບ້ານນາດູ ນາດູເກົ່າ ນາດູເກົ່າເນາະ ເມືອງລະຄອນເພັງ ແຂວງສາລະວັນ. ມື້ອື່ນນີ້ກໍຈະເປັນມື້ສຸດທ້າຍຂອງການຈາລິກຢູ່ແຂວງສາລະວັນ. ມື້ຮືກໍຈະເຂົ້າເຂດຂອງສະຫວັນນະເຂດແລ້ວເນາະ, ຈະເຂົ້າເຂດຂອງສະຫວັນນະເຂດ. ສະນັ້ນມື້ນີ້ກໍພໍມີເວລາທີ່ຈະໄດ້ສົນທະນາປາໄສທຳມະ. ກ່ອນທີ່ຈະໄດ້ສົນທະນາປາໄສທຳມະນັ້ນ ກະຢາກຈະນຳຄຳຖາມຄຳຕອບ ທີ່ມີການສົນທະນາກັນໃນສະໄໝພຸດທະການມາເວົ້າສູ່ຟັງ. ພະສຳມາສຳພຸດທະເຈົ້າ ເມື່ອຄັ້ງປະທັບຢູ່ທີ່ວັດພະເຊຕະວັນ ມີເທວະດາຕົນໜຶ່ງໄດ້ເຂົ້າໄປເຝົ້າພະສຳມາສຳພຸດທະເຈົ້າ. ປົກກະຕິຂອງເທວະດາເມື່ອເຂົ້າໄປເຝົ້າພະສຳມາສຳພຸດທະເຈົ້າ ເຂົາກໍຈະເປັ່ງສັບພັນນະລັງສີອອກໄປພ້ອມ ສະຫວ່າງຈ້າ ເຮັດວັດໃຫ້ສະຫວ່າງຈ້າໄປ. ເຂົ້າໄປຫາພະສຳມາສຳພຸດທະເຈົ້າ ແລ້ວກະຖວາຍບັງຄົມ ໄດ້ກ່າວຄາຖາຄາຖາໜຶ່ງເອົາໄວ້ ຂັດຕິໂຍ ທີປະທັງ ເສດໂຖ ພະລິພັດໂທ ຈະຕຸປະທັງ ໂກມາລີ ເສດຖາ ພະລິຍານັງ ໂຍຈະ ປຸດຕານະ ປຸບພະໂຊ. ເທວະດາລາວກ່າວຄາຖານີ້ເອົາໄວ້ ລາວບອກວ່າ ຂັດຕິໂຍ ທີປະທັງ ເສດໂຖ ກະສັດເດີ ເປັນຜູ້ປະເສີດທີ່ສຸດໃນບັນດາສັດສອງເທົ້າ. ພະລິພັດໂທ ຈະຕຸປະທັງ ໂຄພະລິພັດໂຕມີກຳລັງປະເສີດທີ່ສຸດໃນບັນດາສັດສີ່ເທົ້າ. ໂກມາລີ ເສດຖາ ພະລິຍານັງ ນາງສາວນ້ອຍເປັນພັນລະຍາຜູ້ປະເສີດທີ່ສຸດໃນບັນດາພັນລະຍາທັງຫຼາຍ. ໂຍຈະ ປຸດຕານະ ປຸບພະໂຊ ໃນບັນດາລູກທັງຫຼາຍ, ລູກຜູ້ເກີດກ່ອນນັ້ນແຫຼະ ເປັນລູກຜູ້ປະເສີດ. ອັນນີ້ເປັນຄາຖາທີ່ເທວະດາໄດ້ກ່າວເອົາໄວ້. ຈື່ກ່ອນເນາະ, ຈື່ບໍ່ແມ່ພິມ? ໃນບັນດາສັດສອງເທົ້າ, ກະສັດປະເສີດທີ່ສຸດ. ໃນບັນດາສັດສີ່ເທົ້າ, ໂຄພະລິພັດ ງົວໂຕມີກຳລັງປະເສີດທີ່ສຸດ. ໃນບັນດາພັນລະຍາ, ພັນລະຍາສາວນ້ອຍປະເສີດທີ່ສຸດ. ໃນບັນດາລູກ, ລູກຜູ້ເກີດກ່ອນປະເສີດທີ່ສຸດ. ອັນນີ້ເປັນຄຳເວົ້າຂອງເທວະດາເນາະ. ເພາະເຫດໃດ? ເພາະວ່າຄົນເຮົາໃນໂລກນີ້ນີ້ນະ, ມີພະລາຊາເປັນຜູ້ເປັນໃຫຍ່ແມ່ນບໍ່? ພະລາຊານັ້ນແຫຼະປະເສີດກ່ອນໝູ່ທີ່ສຸດໃນແວ່ນແຄວ້ນນັ້ນ. ຄັນພະລາຊາສັ່ງອີ່ຫຍັງກໍຕ້ອງເປັນໄປແບບນັ້ນ. ສະນັ້ນເທວະດາກໍເລີຍເຂົ້າໃຈວ່າ ພະລາຊາກະສັດປະເສີດທີ່ສຸດໃນບັນດາສັດສອງເທົ້ານີ້ນະ. ແມ່ນຄວາມລາວບໍ່? ແມ່ນເນາະ ແມ່ນຄວາມລາວຢູ່ເດ້. ໂຄພະລິພັດ ໂຄໂຕມີກຳລັງນີ້ນະ ປະເສີດທີ່ສຸດໃນບັນດາສັດສີ່ເທົ້າ. ເຄີຍເຫັນຄົນເອົາຊ້າງມາໄຖນາບໍ່? ຮະ? ບໍ່ມີເນາະ ບໍ່ມີດອກແມ່ນບໍ່? ມີແຕ່ເອົາງົວເອົາຄວາຍແມ່ນບໍ່ ມາເຮັດ ມາໄຖນາ. ສະນັ້ນງົວຄວາຍນີ້ນະ ມັນມີຄຸນຄ່າແບບນີ້ ໄຖນາກໍໄດ້ ລາກແກ່ກໍໄດ້ ຊີ້ນໄຄກໍກິນໄດ້ ຈຶ່ງເປັນສັດໂຕປະເສີດ ເພິ່ນວ່າ. ໂກມາລີເສດຖາພະລິຍານາງ ນາງສາວນ້ອຍນັ້ນແຫຼະເປັນພັນລະຍາຜູ້ປະເສີດ. ເອົາ ສົມມຸດວ່າຜູ້ຊາຍໄດ້ເມຍເຖົ້າກັບເມຍສາວນ້ອຍ ອັນໃດດີກວ່າ? ຮະ? ມາບໍ່ລະຜູ້ຊາຍ? ມີແຕ່ຜູ້ດຽວນີ້ບໍ? ຄັນເມຍເຖົ້າລູບເບິ່ງມື້ໃດກໍແຫ້ວຢູ່ເນາະ ແມ່ນບໍ່? ດຶງອັນໜັງຄໍ ໜັງອັນໃຕ້ຄາງນີ້ ໂອ້ຍ ມັນຄືວ່າຍານເຮງແທ້. ຕ່າງຈາກຜູ້ສາວນ້ອຍເນາະ ລູບເບິ່ງມື້ໃດກໍຕຶງເບິດ. ເຂົາເລີຍບອກວ່າ ເທວະດາກໍເລີຍບອກວ່າ ພັນລະຍາທີ່ເປັນຜູ້ສາວນີ້ນະ ປະເສີດກວ່າພັນລະຍາທີ່ເປັນຜູ້ເຖົ້າ. ເພາະເຫດໃດລະ? ເຂົາຍັງໜຸ່ມຍັງແໜ້ນເດ້ເນາະ ແມ່ນບໍ່? ເຂົາຍັງໜຸ່ມຍັງແໜ້ນ ເວລາຈະບໍລິໂພກກາມະຄຸນກະເປັນໄປໄດ້ດີກ່ອນຜູ້ເຖົ້າຫັ້ນແຫຼະ. ເຂົາກໍເລີຍເວົ້າ ເທວະດາກໍເລີຍເວົ້າແບບນີ້ ເວົ້າເປັນຕາພໍ່ແມ່ອອກຄຽດເນາະ ເທວະດາໂຕນີ້ເນາະ ເວົ້າເປັນຕາໃຫ້ພວກເຮົາຄຽດເດ້ນີ້ນະ. ແລະກໍໄດ້ກ່າວຕໍ່ອີກວ່າ ໃນບັນດາລູກທັງຫຼາຍ ລູກຜູ້ເກີດກ່ອນເປັນລູກຜູ້ປະເສີດ. ເປັນຫຍັງຈັ່ງລູກເກີດກ່ອນເປັນລູກຜູ້ປະເສີດ? ເພາະລາວເປັນລູກກົກ ເປັນລູກຄົນແລກແມ່ນບໍ່? ເພິ່ນເລີຍບອກວ່າລູກຄົນແລກເປັນລູກຜູ້ປະເສີດທີ່ສຸດວ່າຊັ້ນ. ພະຜູ້ມີພະພາກເຈົ້າໄດ້ສະດັບຮັບຟັງຄຳຂອງເທວະດາຕົນນັ້ນແລ້ວ ກໍໄດ້ກ່າວຄາຖາຕອບວ່າ ສຳພຸດໂທ ທິປະທັງເສດໂຖ ອາຊະນິໂຍ ຈະຕຸປະທັງ ຂໍອະໄພ ສຸດສູສາເສດຖາພະລິຍານັງ ໂຍຈະປຸດຕານະມັດສະໂວ. ແປວ່າ ພະສຳມາສຳພຸດທະເຈົ້າປະເສີດທີ່ສຸດໃນບັນດາສັດສອງເທົ້າ. ສັດທີ່ຝຶກດີແລ້ວເປັນສັດໂຕປະເສີດໃນບັນດາສັດສີ່ເທົ້າ. ລູກ ຂໍອະໄພ ພັນລະຍາຜູ້ປົນນິບັດດູແລສາມີ ເຊື່ອຖ້ອຍຟັງຄຳສາມີດີ ເປັນພັນລະຍາຜູ້ປະເສີດ ແລະ ລູກຜູ້ເຊື່ອຖ້ອຍຟັງຄຳບິດາມານດາ ເປັນລູກຜູ້ປະເສີດ. ພະພຸດທະເຈົ້າເວົ້າແຕກຕ່າງຈາກເທວະດາເນາະ ເວົ້າແຕກຕ່າງຈາກເທວະດາ. ພະອົງບອກວ່າບໍ່ມີຜູ້ໃດດອກປະເສີດທໍ່ພະພຸດທະເຈົ້າຫັ້ນນະ ໃນບັນດາສັດສອງເທົ້າ ພະພຸດທະເຈົ້າປະເສີດທີ່ສຸດ. ເປັນຫຍັງຈຶ່ງບອກພະພຸດທະເຈົ້າປະເສີດທີ່ສຸດ? ມະນຸດມີຈັກເທົ້າ? ຮະ? ສອງ. ເທວະດາເດ? ເຄີຍເຫັນຊະບໍ່? ບໍ່ເຄີຍເຫັນ ແຕ່ກໍສັນນິຖານວ່າເທວະດາຕ້ອງມີສອງແຫຼະເນາະ. ພົມກໍມີສອງ. ພວກໄກ່ພວກກາເດ? ມີສອງ. ເຂົາມີກະສັດຂອງເຂົາບໍ່? ມະນຸດກໍມີກະສັດ ມີຜູ້ເປັນໃຫຍ່ຂອງມະນຸດແມ່ນບໍ່? ເທວະດາກໍມີກະສັດ ມີຜູ້ເປັນໃຫຍ່ຂອງເທວະດາ. ແມ້ແຕ່ພວກສັດປີກທັງຫຼາຍນີ້ນະ ເຂົາກໍມີກະສັດຂອງເຂົາ. ຫົງບໍ່ເປັນກະສັດແມ່ນບໍ່? ກະສັດຂອງພວກສັດປີກ. ແຕ່ວ່າໃນບັນດາມະນຸດກໍຕາມ, ເທວະດາທັງຫຼາຍ ຫຼື ສັດຈຳພວກອື່ນໆກໍຕາມ, ລ້ວນແລ້ວແຕ່ສັກກາລະເຄົາລົບນັບຖືບູຊາພະສຳມາສຳພຸດທະເຈົ້າ ທ້າວສັກກະເທວະລາດ ຜູ້ເປັນຈອມເທບ, ຜູ້ເປັນເທວະດາຂອງ ຂໍອະໄພ ຜູ້ເປັນລາຊາຂອງເທວະດາຊັ້ນໄຕລົດ ໄດ້ສັກກາລະເຄົາລົບນັບຖືບູຊາພະສຳມາສຳພຸດທະເຈົ້າ. ເພິ່ນໄດ້ວິຈານໄວ້ ຕອນໜຶ່ງວ່າ ສະໄໝທີ່ພະຜູ້ມີພະພາກເຈົ້າຂອງເຮົາປ່ວຍ ເພິ່ນປ່ວຍເນາະ ທ້າວສັກກະເທວະລາດນີ້ນະ ໄດ້ມາຂໍອຸປະຖາກເພິ່ນ ໄດ້ເອົາພະບັງໂຄນ ຄືອຸດຈາລະຂອງເພິ່ນຫັ້ນນະ ໃສ່ກະໂຖນ ແລ້ວກະເທີນໃສ່ຫົວອອກໄປ. ຂະໜາດທ້າວສັກກະເທວະລາດຍັງໄດ້ມາອຸປະຖາກດູແລພະສຳມາສຳພຸດທະເຈົ້າ ສະແດງວ່າພະພຸດທະເຈົ້າປະເສີດກວ່າທ້າວສັກກະເທວະລາດອີກ. ແມ້ແຕ່ທ້າວມະຫາພົມກໍຍັງສັກກາລະເຄົາລົບນັບຖືບູຊາພະສຳມາສຳພຸດທະເຈົ້າເນາະ. ບາງທີອາດຈະມີຄຳຖາມວ່າ ເອົ້າ ສະແດງວ່າສັດສີ່ເທົ້ານີ້ປະເສີດກວ່າພະພຸດທະເຈົ້າບໍ? ສັດຫຼາຍເທົ້າປະເສີດກວ່າພະພຸດທະເຈົ້າບໍ? ບໍ່ແມ່ນດອກ. ບໍ່ວ່າຈະເປັນສັດສອງເທົ້າ, ສັດສີ່ເທົ້າ, ສັດຫຼາຍເທົ້າ ຫຼື ສັດບໍ່ມີເທົ້າກໍຕາມ, ພະສຳມາສຳພຸດທະເຈົ້າປະເສີດທີ່ສຸດ. ເໝືອນກັບທີ່ພະອົງຕັດໄວ້ວ່າ ພິກຂຸທັງຫຼາຍ, ສັດສອງເທົ້າກໍຕາມ, ສັດສີ່ເທົ້າກໍຕາມ, ສັດຫຼາຍເທົ້າກໍຕາມ, ສັດບໍ່ມີເທົ້າກໍຕາມ, ສັດມີສັນຍາກໍຕາມ, ສັດບໍ່ມີສັນຍາກໍຕາມ, ສັດມີສັນຍາກໍບໍ່ແມ່ນ, ບໍ່ມີສັນຍາກໍບໍ່ແມ່ນກໍຕາມ, ພະອະລະຫັນຕະສຳມາສຳພຸດທະເຈົ້າປະເສີດທີ່ສຸດໃນບັນດາສັດທັງຫຼາຍເຫຼົ່ານັ້ນ. ຜູ້ໃດກໍຕາມໄດ້ສັກກາລະເຄົາລົບນັບຖືບູຊາພະສຳມາສຳພຸດທະເຈົ້າຜູ້ເລີດ ຜູ້ປະເສີດ, ວິບາກຜົນອັນເລີດ, ວິບາກຜົນອັນປະເສີດຍ່ອມມີແກ່ບຸກຄົນນັ້ນ. ພະພຸດທະເຈົ້າປະເສີດທີ່ສຸດໃນໂລກ, ບໍ່ວ່າແຕ່ສັດສອງເທົ້າດອກ. ແຕ່ເປັນຫຍັງໃນຄາຖານີ້ບອກວ່າພະພຸດທະເຈົ້າປະເສີດກວ່າສັດສອງເທົ້າ? ເວົ້າຄ້ອຍຕາມຄຳເວົ້າຂອງເທວະດາ ແມ່ນບໍ່? ເວົ້າຄ້ອຍຕາມຄຳເວົ້າຂອງເທວະດາ. ແທ້ທີ່ຈິງບໍ່ມີຜູ້ໃດດອກຈະປະເສີດທໍ່ພະສຳມາສຳພຸດທະເຈົ້າ. ພະອົງເລີຍຕັດແບບນີ້ ຂໍອະໄພ ສຳພຸດໂທ ທິປະທັງ ເສດໂຖ ພະພຸດທະເຈົ້າເປັນບຸກຄົນຜູ້ປະເສີດໃນບັນດາສັດສອງເທົ້າ. ໃນບັນດາສັດສີ່ເທົ້າເປັນສັດໂຕປະເສີດ. ສັດອາຊະໄນເປັນສັດໂຕປະເສີດ. ສັດອາຊະໄນແປວ່າສັດທີ່ຖືກຝຶກມາດີ. ບໍ່ວ່າເຈົ້າຈະເປັນງົວ, ບໍ່ວ່າເຈົ້າຈະເປັນຊ້າງ, ບໍ່ວ່າເຈົ້າຈະເປັນມ້າກໍຕາມ, ຄັນຖືກຝຶກມາດີຈຶ່ງປະເສີດ. ບໍ່ຖືກຝຶກປະເສີດບໍ່? ບໍ່ປະເສີດ. ແມ້ແຕ່ມະນຸດເຮົານີ້ນະ, ຄົນທີ່ບໍ່ຖືກຝຶກປະເສີດບໍ່? ປະເສີດບໍ່ ຄົນບໍ່ຖືກຝຶກ? ບໍ່. ຕ້ອງຖືກຝຶກຈັ່ງປະເສີດ. ແມ້ແຕ່ຈະເປັນທະຫານ, ຜູ້ປະເສີດໄດ້ກໍຕ້ອງເປັນທະຫານທີ່ຝຶກມາດີ ແມ່ນບໍ່? ເປັນຕຳຫຼວດຜູ້ປະເສີດກໍຕ້ອງເປັນຕຳຫຼວດທີ່ຝຶກມາດີ. ຈະເປັນພະຜູ້ປະເສີດກໍຕ້ອງເປັນພະທີ່ຖືກຝຶກມາດີ. ເປັນຄະລືຫັດຜູ້ປະເສີດກໍຕ້ອງເປັນຄະລືຫັດທີ່ຖືກຝຶກມາດີເນາະ. ຝຶກແບບໃດລະພວກເຮົານີ້? ຝຶກແບບໃດແດ່ແມ່ຍ່າ ແມ່ອຸ? ຝຶກແບບໃດແດ່? ແມ່ນແທ້ບໍ່? ຄືວ່າຫຼັບຕາແລ້ວຫົວຢ່ອນໄປທາງໜ້າງຶກໆໆຢູ່ ປະຕິບັດທຳແນວໃດເດ? ງ່ວງອັນນີ້ເນາະ ງ່ວງ. ກໍຄືວ່າຝຶກນັ້ນແຫຼະ ຕອນນີ້ຝຶກ ມື້ລະເລັກມື້ລະໜ້ອຍ ມື້ລະເລັກມື້ລະໜ້ອຍໄປ ຕາມກຳລັງຄວາມສາມາດນັ້ນແຫຼະ. ຄັນຝຶກດີແລ້ວກໍເປັນຜູ້ປະເສີດແມ່ນບໍ່? ພະພຸດທະເຈົ້າໄດ້ບອກວ່າ ທັນໂຕ ເສດໂຖ ມະນຸດເສສຸ ໃນບັນດາມະນຸດທັງຫຼາຍ ຜູ້ທີ່ຝຶກດີແລ້ວເປັນຜູ້ປະເສີດທີ່ສຸດ, ບໍ່ຖືກຝຶກບໍ່ປະເສີດ. ສະນັ້ນ ພະຜູ້ມີພະພາກເຈົ້າກໍເລີຍບອກວ່າ ສັດອາຊາໄນ ສັດທີ່ຖືກຝຶກມາດີຕ່າງຫາກລະ ເປັນສັດໂຕປະເສີດ. ຊ້າງກໍຕາມ, ມ້າກໍຕາມ, ງົວຄວາຍກໍຕາມ, ກວາງຟານກໍຕາມ ທີ່ມີສີ່ເທົ້ານະ ຖືກຝຶກດີຈັ່ງຄ່ອຍປະເສີດ. ແຕ່ເປັນຫຍັງພະອົງຄືບອກວ່າໃນບັນດາສັດສີ່ເທົ້າ ສັດທີ່ຖືກຝຶກມາດີຈັ່ງປະເສີດ? ປະເພດອື່ນບໍ່ປະເສີດບໍ່ ຖືກຝຶກມາດີ? ກໍປະເສີດທັງນັ້ນແຫຼະ, ແຕ່ກ່າວຄາຖາຄ້ອຍຕາມຄຳເວົ້າຂອງເທວະດາ. ຂໍ້ທີສາມ ພະອົງບອກວ່າ ສຸດສູສາ ເສດຖາ ພະລິຍານັງ ພັນລະຍາຜູ້ເຊື່ອຖ້ອຍຟັງຄຳສາມີ, ຜູ້ປະຕິບັດດູແລສາມີດີ, ເປັນພັນລະຍາຜູ້ປະເສີດ. ຈະເປັນເມຍເຖົ້າ ເມຍໜຸ່ມ ເມຍນ້ອຍ ຄັນດູແລສາມີດີ ປະເສີດທັງໝົດ ແມ່ນບໍ່? ບາງເທື່ອເມຍຜູ້ສາວນ້ອຍບາງຄົນ ຈອບແຕ່ຊິໃຫ້ຜົວຕາຍຢູ່ກໍມີບາງຄົນ. ຈັ່ງໃດລະ? ດີບໍ່ແບບນີ້ ດີບໍ່? ບໍ່ດີ. ຄັນເຊື່ອຖ້ອຍຟັງຄຳ ປະຕິບັດດູແລສາມີດີ ເຈົ້າຈະເຖົ້າກໍຊື່ວ່າເມຍດີ ເຈົ້າຈະໜຸ່ມກໍຊື່ວ່າເມຍດີ ເຈົ້າຈະນ້ອຍກໍຊື່ວ່າເມຍດີ ແມ່ນບໍ່? ພະພຸດທະເຈົ້າເລີຍຕັດແບບນີ້. ໂອ້ ເປັນຕາຖືກໃຈເຮົາເລີຍເນາະ. ເທວະດານີ້ເວົ້າຂັດໃຈເຮົາເລີຍວ່າ ຜູ້ສາວນ້ອຍນີ້ເປັນພັນລະຍາຜູ້ປະເສີດນີ້ ເວົ້າບໍ່ຖືກໃຈຜູ້ເຖົ້າຈັກດີ້ເນາະ ແມ່ນບໍ່? ສຸດທ້າຍພະອົງບອກວ່າ ໂຍຈະປຸດຕານະມັດສະໂວ ລູກຜູ້ເຊື່ອຖ້ອຍຟັງຄຳບິດາມານດາເປັນລູກຜູ້ປະເສີດ. ຈະເປັນລູກກົກກໍຕາມ ເປັນລູກກາງກໍຕາມ ເປັນລູກຫຼ້າກໍຕາມ ຂໍແຕ່ວ່າເຊື່ອຖ້ອຍຟັງຄຳ ເຊື່ອຖ້ອຍຟັງຄຳບິດາມານດາ ກໍເປັນລູກຜູ້ປະເສີດ. ຄັນສົມມຸດລູກກົກໄປກິນຢາບ້າ ຄ້າຢາເມົາ ປະເສີດບໍ່? ຂ້າຟັນລັນແທງຜູ້ອື່ນ ປະເສີດບໍ່? ຫາແຕ່ເລື່ອງແຕ່ລາວມາໃຫ້ ປະເສີດບໍ່? ບໍ່. ລູກກົກກະກົກເຖາະ ກົກແບບນີ້ແມ່ນບໍ່? ແຕ່ຈະເປັນລູກກາງລູກຫຼ້າ ຈະເປັນລູກກົກກໍຕາມ ພໍ່ແມ່ເວົ້າເຊື່ອຖ້ອຍຟັງຄຳ ເຊື່ອຖ້ອຍຟັງຄຳພໍ່ແມ່ ດີບໍ່ແບບນີ້? ດີ. ແບບນີ້ດີເນາະ. ພະຜູ້ມີພະພາກເຈົ້າກໍເລີຍຕັດຄາຖາຕອບເທວະດາແບບນີ້. ເອົາ ເທວະດາເວົ້າວ່າຈັ່ງໃດ? ກະສັດປະເສີດສຸດໃນບັນດາສັດສອງເທົ່າ. ພະພຸດທະເຈົ້າຕັດວ່າ ພະສຳມາສຳພຸດທະເຈົ້າປະເສີດສຸດໃນບັນດາສັດສອງເທົ່າ. ເທວະດາບອກວ່າ ໂຄຜະລິພັດປະເສີດສຸດໃນບັນດາສັດສີ່ເທົ່າ. ພະພຸດທະເຈົ້າບອກວ່າ ສັດທີ່ຖືກຝຶກມາດີ. ເທວະດາບອກວ່າ ເມຍສາວນ້ອຍເປັນເມຍປະເສີດ. ພະພຸດທະເຈົ້າບອກວ່າ ເມຍຜູ້ເຊື່ອຖ້ອຍຟັງຄຳ ປະຕິບັດດູແລສາມີດີເປັນເມຍຜູ້ປະເສີດ. ເທວະດາບອກວ່າ ລູກກົກເປັນລູກປະເສີດ. ພະພຸດທະເຈົ້າບອກວ່າ ລູກຜູ້ເຊື່ອຖ້ອຍຟັງຄຳ ເປັນລູກປະເສີດທີ່ສຸດ. ເຮົານີ້ໝົດໂອກາດເປັນພະພຸດທະເຈົ້າແລ້ວ ເອົາ ຕັດຖິ້ມໄປ ແມ່ນບໍ່? ເປັນສັດສີ່ເທົ່າບໍ່ພວກເຮົາ? ບໍ່ເປັນ ຕັດອອກໄປ. ເປັນພັນລະຍາບໍ່? ຍັງເປັນພັນລະຍາບໍ່ນີ້? ສະແດງວ່າເຮົາຕ້ອງ ຄັນເຮົາຢູ່ໃນຖານະເປັນພັນລະຍາ ເຮົາຢາກເປັນພັນລະຍາຜູ້ປະເສີດ ກໍຕ້ອງເອົາທຳມະຂໍ້ນີ້ໄປພິຈາລະນາ ເຮັດໜ້າທີ່ຂອງພັນລະຍາທີ່ດີ. ເຮົາຍັງເປັນລູກບໍ່? ຫາກເຮົາຍັງເປັນລູກ ເຮົາກະມີໂອກາດເປັນລູກຜູ້ປະເສີດ. ເຮັດຈັ່ງໃດລູກຜູ້ປະເສີດ? ເຊື່ອຖ້ອຍຟັງຄຳບິດາມານດາ ອຸປະຖາກດູແລເພິ່ນ ກໍຈະເປັນລູກຜູ້ປະເສີດເນາະ. ອັນນີ້ເປັນຄາຖາທີ່ນັກປາດບັນດິດທັງຫຼາຍສົນທະນາກັນໃນສະໄໝພຸດທະການ. ເທວະດາກໍເວົ້າແນວໜຶ່ງ ພະພຸດທະເຈົ້າກໍເວົ້າແນວໜຶ່ງ ກໍເປັນເຫດໃຫ້ພວກເຮົາໄດ້ມີໂອກາດໄດ້ສະດັບຮັບຟັງພຸດທະພົດທີ່ພະສຳມາສຳພຸດທະເຈົ້າຕັດໄວ້. ມື້ນີ້ກໍຈະບໍ່ເວົ້າຫຼາຍເດ້ມື້ນີ້ ຈະເວົ້າຫຍໍ້ໆນີ້ແຫຼະ ກໍຈະເປີດໂອກາດໃຫ້ຖາມ. ບາງເທື່ອແມ່ອຸບ້ານນາດູມີຄຳຖາມຢາກຖາມ. ໄມເຮົາມີບໍ່? ເອົາໄມໄປໃຫ້ທາງຍາດໂຍມເພິ່ນ. ໂອ້ ພໍ່ໃຫຍ່ເພັງບໍ່ມາເນາະ ບໍ່ມີຄຳຖາມບໍ່ຈັກມື້ນີ້. ມີບໍ່ລະ? ມີຜູ້ຖາມບໍ່? ນະມັດສະການພະອາຈານທີ່ມາໃຫ້ຄວາມເມດຕາແກ່ຊາວບ້ານນາດູ່. ຂ້ານ້ອຍຢາກຂໍຄວາມເມດຕາຈາກພະອາຈານ ຢາກໃຫ້ຍາດຕິທຳທັງຫຼາຍໄດ້ກະຈ່າງໃນຄວາມປະພຶດສິນທຳ ທັງສິນຫ້າແດ່ຂ້ານ້ອຍ ພື້ນຖານຄືສິນຫ້າແດ່ຂ້ານ້ອຍ ແຕ່ວ່າຢາກໃຫ້ອາຈານເມດຕາອະທິບາຍໃນສິນຫ້າຂ້ານ້ອຍ. ຢູ່ໃສຜູ້ຖາມ? ຜູ້ຖາມຢູ່ໃສ? ຢາກໃຫ້ຮູ້ແບບວ່າຂໍ້ປະຕິບັດຂອງສິນຫ້າມີອີ່ຫຍັງແດ່ນະຂ້ານ້ອຍ. ເພາະວ່າພວກຂ້ານ້ອຍຍັງບໍ່ທັນຮູ້ຄຳວ່າສິນຫ້າປະຕິບັດແນວໃດ. ຖາມອາຈານມາຫຼຽວເບິ່ງສິນເບິ່ງ. ໂດຍ ເພາະວ່າຢູ່ໃນຄະລືຫັດຕ້ອງຮັກສາສິນຫ້າແດ່ຂ້ານ້ອຍ. ຢາກຮູ້ຄຳວ່າສິນຫ້າປະຕິບັດແນວໃດ. ຢາກຮູ້ຈັກສິນຫ້າເນາະ. ໂດຍ. ສິນຫ້າກໍມີຫ້າຂໍ້ ກໍເລີຍເອີ້ນວ່າສິນຫ້າ. ແຕ່ສິນນີ້ຄືຫຍັງ? ສິນນີ້ນະ ຄືຄວາມຕັ້ງໃຈງົດເວັ້ນ. ຄວາມຕັ້ງໃຈງົດເວັ້ນ ຫຼື ຄວາມງົດເວັ້ນເອີ້ນວ່າສິນ. ມີຢູ່ຫ້າຂໍ້. ໜຶ່ງ ເວັ້ນຂາດຈາກການຂ້າສັດ. ສອງ ເວັ້ນຂາດຈາກການລັກຊັບ. ສາມ ເວັ້ນຂາດຈາກການປະພຶດຜິດໃນກາມ. ສີ່ ເວັ້ນຂາດຈາກການເວົ້າຕົວະ. ຫ້າ ເວັ້ນຂາດຈາກການດື່ມນ້ຳເມົາ ຄືສຸລາ ແລະ ເມໄລ ອັນເປັນທີ່ຕັ້ງແຫ່ງຄວາມປະໝາດ. ເວົ້າງ່າຍໆກໍຄື ບໍ່ຂ້າສັດ, ບໍ່ລັກຊັບ, ບໍ່ປະພຶດຜິດໃນກາມ, ບໍ່ເວົ້າຕົວະ, ບໍ່ດື່ມນ້ຳເມົາ ເອີ້ນວ່າສິນຫ້າ. ແຕ່ວ່າການຂ້າສັດ, ການງົດເວັ້ນຈາກການຂ້າສັດນີ້ນະ ມັນຕ້ອງມີອົງປະກອບ. ຫຼາຍໆຄົນມັກເຂົ້າໃຈວ່າໄປຢຽບມົດຢຽບແມງຕາຍກໍເປັນປານາທິບາດ, ເປັນການຂ້າສັດ, ແຕ່ທີ່ຈິງບໍ່ແມ່ນເນາະ. ຫາກຄວາມຕັ້ງໃຈຢາກຈະຂ້ານັ້ນບໍ່ມີ, ບໍ່ຊື່ວ່າເປັນການຂ້າສັດ. ມັນຕ້ອງມີອົງປະກອບເດ້. ສັດນັ້ນມີຊີວິດແທ້, ເຮົາກໍຮູ້ວ່າມັນມີຊີວິດ, ມີຈິດຄິດຈະຂ້າມັນ, ພະຍາຍາມຂ້າມັນ, ແລະກະມັນຕາຍເພາະຄວາມພະຍາຍາມຂອງເຮົາ. ຂ້າດ້ວຍຕົວເອງໄດ້ບໍ່? ຂ້າສັດນີ້ ເຄີຍຂ້າສັດບໍ່? ເຄີຍຢູ່ບໍ່? ທຸກມື້ ແມ່ນບໍ່? ຂ້າສັດ ການຂ້າສັດມັນຕ້ອງຮູ້ວ່າມັນມີຊີວິດ ຈັ່ງຄ່ອຍຂ້າມັນ. ຄັນບໍ່ຮູ້ແລ້ວມັນບໍ່ຂ້າ, ຂ້າບໍ່ໄດ້ເນາະ. ສະນັ້ນ ການງົດເວັ້ນນັ້ນເອງເອີ້ນວ່າສິນ, ງົດເວັ້ນຈາກການຂ້າ. ອາດຕະມາເຄີຍໄປຢູ່ສະຖານທີ່ໜຶ່ງ ກະເທດເລື່ອງສິນໃຫ້ແມ່ອອກຟັງ. ເທດເລື່ອງສິນຫ້າຈົບລົງ, ເພິ່ນກໍເອົາມືໄປບີ້ຕົວມົດຫັ້ນນະ ຕໍ່ໜ້າເລີຍ. ຫາກໍເທດແລ້ວ. ເອົາແມ່ອອກ, ອາດຕະມາຫາກໍເທດເລື່ອງຂ້າສັດ, ມັນມີໂທດຈົບເດ້ນີ້. ໂອ້ຍ ແມ່ນວ່າອາຈານ ເພິ່ນວ່າ. ເພິ່ນລຶ້ງຫັ້ນນະເນາະ, ມັນລຶ້ງຂ້າແລ້ວ. ມົດແມງນີ້ເໝືອນກັບມັນບໍ່ມີຊີວິດ, ເໝືອນກັບບໍ່ມີຄຸນຄ່າອີ່ຫຍັງເລີຍ, ກໍຢາກຂ້າກໍຂ້າໂລດຊີ້ນະ. ລຶ້ງເດ້, ລຶ້ງ, ມັນກໍມີໂທດອັນນັ້ນແຫຼະ. ຊັ້ນເນາະ, ແຄ່ໄປຢຽບມົດຕາຍຍັງບໍ່ເປັນປານາຕິບາດ, ຍັງບໍ່ເປັນປານາຕິບາດ, ຕ້ອງມີຈິດຄິດຈະຂ້າ. ເຮົາຂ້າເອງກໍເປັນປານາຕິບາດ, ໃຊ້ໃຫ້ຄົນອື່ນຂ້າກໍເປັນປານາຕິບາດ. ບາງຄົນນີ້ບໍ່ໄດ້ຂ້າເອງດອກ, ໄປບອກໃຫ້ຜູ້ອື່ນຂ້າ. ເອົາ ສົມມຸດຢາກກິນອ່ອມຫອຍຈູບ, ເອີ້ນຫອຍຈູບບໍ່? ເຮົາເອີ້ນວ່າຫອຍຫຍັງເກາະ? ຫອຍຫອມ ຫຼື ຫອຍຫວານ? ຫອຍຂົມຫວາ? ໂອ້ຍ ເວົ້າບໍ່ຖືກຊ້ຳ, ຈັກຫອມ ຈັກຫວານ ຈັກຂົມບາດນີ້. ເຮົາດູດເອົາຫັ້ນນະ. ສົມມຸດຢາກກິນຫອຍຈູບ ຫອຍຂົມຫັ້ນນະ, ກໍໄປຫາຫອຍຂົມມາໃຫ້ຂ້ອຍດູ, ອ່ອມໃຫ້ຂ້ອຍພ້ອມເດີ. ອັນນີ້ກໍເປັນປານາຕິບາດ. ບໍ່ໄດ້ຂ້າເອງດອກ ແຕ່ວ່າເປັນປານາຕິບາດ ເພາະວ່າສັ່ງໃຫ້ຂ້າ ມັນຄົບອົງປະກອບມັນ. ເຊັ່ນດຽວກັນ ການຈະຜິດສິນຂໍ້ລັກຂະໂມຍ ມັນກໍຕ້ອງມີອົງປະກອບຄືກັນ. ຂອງນັ້ນເປັນຂອງທີ່ຄົນອື່ນຫວງແຫນແທ້, ເຮົາກໍຮູ້ວ່າມີຄົນຫວງແຫນ, ມີຈິດຄິດຈະຂະໂມຍ, ພະຍາຍາມຂະໂມຍ ແລະ ລັກເອົາໄປດ້ວຍຄວາມພະຍາຍາມນັ້ນ ເປັນອະທິນນາທານບາດນີ້. ເຄີຍໄປລັກຂອງໝູ່ບໍ່? ລັກໝາກຫຸ່ງໝູ່ມາຕຳຫັ້ນນະ? ບໍ່ໜ້າຈະມີດອກ ອາດຕະມາວ່າເນາະ, ຂີ້ຄ້ານປູກ ໄປລັກເອົາສະບາຍກວ່າບາງຄົນນະເນາະ. ເຫັນຖ້າເວົ້າອີກໄດ໋ ໄປສວນເຂົາເຈົ້າບໍ່ເຫັນຄົນ ຂໍໝາກຫຸ່ງແດ່ເດີ ເອົາໂລດ ເພິ່ນວ່າ ເພິ່ນຕອບເອງນະ. ຂີ້ລັກຂະໜາດເລີຍເດ້ຄົນເຮົານີ້ເນາະ. ຂໍເອງຕອບເອງ ເບິ່ງແມ ບໍ່ທຳມະດາ. ມີບໍ່ບູລະ ໃນບ້ານນັ້ນນາດູນີ້ນະ. ໄປຫາສວນໝູ່ລະ ຂໍແດ່ເດີ ເພິ່ນ ໝາກຫຸ່ງນີ້ນະ. ເອີ ເອົາໂລດ ເພິ່ນວ່າ. ຖາມເອງຕອບເອງ ແລ້ວກໍເອົາໄປ. ຂ້ອຍບໍ່ໄດ້ລັກນະ ເພິ່ນ ຂ້ອຍຂໍແລ້ວ ເພິ່ນວ່າ. ໂອ້ ບໍ່ທຳມະດາເດ້. ແກ້ກົນຊື່ໆເນາະ. ເປັນວິທີແກ້ກົນ. ບໍ່ເຮັດເດີພວກເຮົາແບບນີ້ນະ ເນາະ ບໍ່ເຮັດ. ບໍ່ໄດ້ແຫຼະ ເວົ້າຈັ່ງຊັ້ນເນາະ ບໍ່ໄດ້. ກໍຕ້ອງຂໍເຂົາຈົບດີ. ຄັນບໍ່ຂໍກໍໄປຂອບເຂົາທີຫຼັງວ່າ ເອີ ຂ້ອຍເອົາໝາກຫຸ່ງເຈົ້າເດີ ໜ່ວຍໜຶ່ງບໍ ສອງໜ່ວຍ ເອົາໄປຕຳເດີ. ບໍ່ໃຫ້ເປັນການຂະໂມຍ. ຄັນຂະໂມຍມີໂທດໄດ໋ແມ່ຕູ້ ມີໂທດ ຕົກນະລົກໄດ໋. ຢາກຕົກນະລົກບໍ່ລະ? ພະພຸດທະເຈົ້າບອກວ່າ ບຸກຄົນຜູ້ມັກຂະໂມຍຂອງຄົນອື່ນນີ້ນະ ຫຼັງຈາກແຕກກາຍທຳລາຍແລ້ວກະເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ໂທດຢ່າງເບົາທີ່ສຸດຂອງມັນກໍຄື ເຮັດຄົນຜູ້ເປັນມະນຸດແລ້ວໃຫ້ເສື່ອມຈາກຊັບສົມບັດ, ມີເງິນມີທອງ ໄຟກະໄໝ້ຊະ, ນ້ຳກະຖ້ວມຊະ, ໂຈນກະລັກຂະໂມຍເອົາຊະ, ເຈົ້າໃຫຍ່ນາຍໂຕກະຮີບເອົາໄປຊະ, ບາງເທື່ອກະລູກເຕົ້າລ້າງຜານໄປໝົດຊະ. ອັນນີ້ເປັນໂທດຂອງອະທິນນາທານ. ຢາກເປັນແບບນີ້ບໍ່ພວກເຮົາ? ຄັນບໍ່ຢາກເປັນ ພວກເຮົາກໍຕ້ອງງົດເວັ້ນເນາະ, ງົດເວັ້ນຈາກການຂະໂມຍ. ຄັນເວັ້ນໄດ້ເອີ້ນວ່າມີສິນ. ຂໍ້ທີສາມແມ່ນຫຍັງ? ຂໍ້ທີສາມ ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ເຮົາສະມາທານເນາະ. ຂ້າພະເຈົ້າຂໍສະມາທານງົດເວັ້ນຈາກການປະພຶດຜິດໃນກາມ. ຄຳວ່າການປະພຶດຜິດໃນກາມ ຄືການເສບເມຖຸນທຳຈາກຄົນອື່ນທີ່ບໍ່ແມ່ນຄູ່ຄອງຂອງຕົນ. ຄັນຜູ້ຊາຍນີ້ເພິ່ນບອກວ່າໄປກ່ຽວຂ້ອງກັບຜູ້ຍິງ 20 ຈຳພວກ ໂດຍບໍ່ໄດ້ມີການສູ່ຂໍ ຜິດສິນຂໍ້ກາເມ. ເຂົາຈະມີຜົວຫຼືບໍ່ມີຜົວກໍຕາມເນາະ. ຄັນເປັນເມຍເຂົາເຈົ້າ ເຂົາມີຜົວແລ້ວ ຜິດແນ່ນອນ. ຄັນເປັນລູກເປັນຫຼານເຂົາເຈົ້າ ບໍ່ມີການສູ່ຂໍ ກໍຜິດຄືກັນ. ສະແດງວ່າຜູ້ຊາຍນີ້ບໍ່ລອດສິນຂໍ້ກາເມນີ້ ຄັນບໍ່ມີການສູ່ຂໍ ຜິດສິນຂໍ້ກາເມທັງໝົດເລີຍ. ສ່ວນຜູ້ຍິງເດລະ? ຜູ້ຍິງນີ້ຫາກຕົວເອງຍັງບໍ່ມີຜົວ ຈະໄປນອນນຳຜົວເຂົາກໍຍັງບໍ່ຜິດສິນຂໍ້ກາເມເດ້ ຍັງບໍ່ຜິດເດ້ເນາະ. ຫາກຕົວເອງມີຜົວບາດນີ້ ຫຼືມີຄູ່ໝັ້ນແລ້ວ ໄປຮ່ວມຫຼັບນອນກັບຜູ້ຊາຍອື່ນ ອັນນີ້ຈັ່ງຄ່ອຍຜິດສິນຂໍ້ກາເມ. ຫຼືວ່າຕົວເອງຕົກລົງປົງໃຈຢູ່ ຮ່ວມຢູ່ຮ່ວມກິນກັບຜູ້ຊາຍຜູ້ໃດຜູ້ໜຶ່ງແລ້ວ ແຕ່ຍັງໄປຮ່ວມຫຼັບນອນກັບຜູ້ຊາຍອື່ນ ອັນນີ້ກໍຜິດສິນຂໍ້ກາເມ. ແຕ່ຖ້າຫາກຕົວເອງຍັງບໍ່ມີສາມີ ບໍ່ມີຄູ່ໝັ້ນ ເຖິງມີການຮ່ວມຫຼັບນອນກັບສາມີຂອງຄົນອື່ນ ຍັງບໍ່ຜິດສິນຂໍ້ກາເມ. ແຕ່ຄົນລາວເຮົາຜິດທຳນຽມເນາະ, ຜິດທຳນຽມຂອງຄົນລາວ, ຄົນລາວບໍ່ເຮັດແມ່ນບໍ່? ໂທດຂອງມັນໜັກສ່ຳໃດລະ? ໂທດຂອງມັນນະ ພະພຸດທະເຈົ້າບອກວ່າ ຫາກຜິດສິນຂໍ້ກາເມນີ້ນະ ຈະເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ໂທດຢ່າງເບົາຂອງມັນກໍຄື ເກີດມາຊາດໃດໆ ກໍຈະເປັນຄົນທີ່ມີສັດຕູຫຼາຍ, ມີແຕ່ຄົນຊັງ, ເຮັດດີປານໃດເຂົາກໍບໍ່ມັກ ເຮັດດີປານໃດເຂົາກໍຊັງ. ເຄີຍໄດ້ຍິນເຂົາເຈົ້າເວົ້າບໍ່? ເຮັດດີກັບຄົນບໍ່ຂຶ້ນ ເຄີຍໄດ້ຍິນບໍ່? ເຮັດດີປານໃດເຂົາກໍວ່າບໍ່ດີຄືເກົ່າ. ຍ້ອນຫຍັງ? ຍ້ອນຕົວເອງມັກຜິດສິນຂໍ້ກາເມນີ້. ອັນນີ້ໂທດຂອງມັນ. ລະວັງເດີ ພວກເຮົາກໍໄດ້ເດີ. ຂໍ້ທີສີ່ເດ້ລະ ເວັ້ນຂາດຈາກການເວົ້າສິ່ງທີ່ບໍ່ຈິງ. ມັນເປັນເລື່ອງທີ່ບໍ່ຈິງ. ມີຄົນທີ່ໃຫ້ເຮົາຈະຕົວະ ມີຄວາມຄິດທີ່ຈະຕົວະ ແລ້ວກໍຕົວະໄປ ເຂົາເຂົ້າໃຈ ເປັນອັນວ່າຜິດສິນຂໍ້ທີສີ່ນີ້ ບໍ່ແມ່ນເລື່ອງຈິງ ແຕ່ເວົ້າເພື່ອໃຫ້ເຂົາເຂົ້າໃຈວ່ານີ້ເປັນເລື່ອງຈິງ. ບາດເລື່ອງທີ່ຈິງກັບຢາກໃຫ້ເຂົາເຂົ້າໃຈວ່າບໍ່ຈິງ ນີ້ເອີ້ນວ່າມຸສາວາດ. ມຸສາແປວ່າເປົ່າເທັດ ບໍ່ຈິງ. ໄອ້ຄຳວ່າວາທະ ເຮົາແປວ່າວາດນະ ເຮົາອ່ານວ່າວາດ ແປວ່າເວົ້ານະ ເວົ້າສິ່ງທີ່ບໍ່ຈິງ ເວົ້າສິ່ງທີ່ເຫຼວເປົ່າ ເອີ້ນວ່າມຸສາວາດ. ໂທດມັນເປັນຈັ່ງໃດ? ໂທດມັນນະ ພະພຸດທະເຈົ້າບອກວ່າ ມຸສາວາດອັນບຸກຄົນຈະເລີນກະທຳໃຫ້ຫຼາຍແລ້ວ ຍ່ອມເຮັດບຸກຄົນນັ້ນໃຫ້ເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ. ໂທດຢ່າງເບົາທີ່ສຸດຂອງມຸສາວາດ ຍ່ອມເຮັດບຸກຄົນຜູ້ເປັນມະນຸດແລ້ວ ໃຫ້ຖືກກ່າວຕູດ້ວຍຄຳເວົ້າບໍ່ຈິງ. ຕົວເອງບໍ່ໄດ້ເຮັດ ເຂົາກໍວ່າຕົວເອງເຮັດ, ຕົວເອງບໍ່ໄດ້ເວົ້າ ເຂົາກໍວ່າໂຕເວົ້າ, ຕົວເອງບໍ່ໄດ້ຄິດ ເຂົາກໍວ່າຕົວເອງຄິດ, ຕົວເອງບໍ່ໄດ້ໄປ ເຂົາກໍວ່າຕົວເອງໄປ. ບາງເທື່ອຖືກປັບໃໝໃສ່ໂທດ, ບາງເທື່ອຖືກທຸບຖືກຕີ, ບາງເທື່ອຖືກຈອງຖືກຈຳ, ບາງເທື່ອຖືກຂ້າກໍມີ ບາງຄົນນະ. ເຄີຍໄດ້ຍິນເຂົາເຈົ້າເວົ້າບໍ່? ແພະຮັບບາບ ເຄີຍໄດ້ຍິນບໍ່? ຕົວເອງບໍ່ໄດ້ເຮັດ ແຕ່ວ່າຕົວເອງຕ້ອງໄດ້ຮັບໂທດ. ອັນນີ້ຄືກັນແຫຼະ. ເພາະເຫດໃດ? ເພາະຕົວເອງມັກຕົວະມາໃນອະດີດ. ແມ່ພິມນີ້ຕົວະເກັ່ງບໍ່ ແມ່ພິມນີ້? ສະແດງວ່າບໍ່ງ່າຍເດ້ນີ້ເດ້. ດຽວນີ້ເດ ຍັງເປັນຢູ່ບໍ່ດຽວນີ້? ໂອ້ ຈື່ໃສ່ອາດຕະມາເດີ ຈື່ໃສ່ອາດຕະມາເປັນສັກຂີພະຍານໃຫ້ອາດຕະມາເດີວ່າ ແມ່ພິມລາວບໍ່ເປັນແລ້ວ ລາວວ່າເດີ. ດີເນາະ ເວົ້າແຕ່ຄວາມຈິງ ເວົ້າແຕ່ຄວາມຈິງ ບໍ່ເວົ້າສິ່ງທີ່ມັນບໍ່ຈິງ. ຂໍ້ສຸດທ້າຍເດ້ ເວັ້ນຂາດຈາກການດື່ມນ້ຳເມົາ ຄືສຸລາ ແລະ ເມໄລ ອັນເປັນທີ່ຕັ້ງແຫ່ງຄວາມປະໝາດ. ສຸລາໝາຍເຖິງເຫຼົ້າ, ເມໄລແປວ່າເຄື່ອງໝັກດອງທີ່ເຮັດໃຫ້ເມົາທັງໝົດ. ຊຸມື້ນີ້ກໍພວກວາຍເນາະ ພວກວາຍ ພວກຫຍັງນີ້ແຫຼະ ພວກເຫຼົ້າເຂົ້າກ່ຳບໍ ສາໂທບໍ ຈັ່ງຊີ້ ສົ່ງເຄາະເຂົ້າ ເປັນເມໄລທັງໝົດແຫຼະ ເຄື່ອງໝັກດອງນະ. ສະນັ້ນ ໂທດຂອງສຸລາເມໄລ ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ, ສຸລາເມໄລອັນບຸກຄົນຈະເລີນກະທຳໃຫ້ຫຼາຍແລ້ວ ຍ່ອມເຮັດບຸກຄົນນັ້ນໃຫ້ເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ. ໂທດຢ່າງເບົາທີ່ສຸດ ຍ່ອມເຮັດບຸກຄົນນັ້ນໃຫ້ເຖິງຄວາມເປັນບ້າໃນຄວາມເປັນມະນຸດແລ້ວ. ມາເກີດເປັນມະນຸດກໍເປັນບ້າເປັນບໍ. ເຄີຍເຫັນຄົນຜີບ້າບໍ່? ເຄີຍເຫັນຢູ່ບໍ່? ຢາກເປັນແບບນັ້ນບໍ່? ບໍ່ຢາກເປັນຕ້ອງເຮັດຈັ່ງໃດນີ້? ຄວາມດີບໍ່ພໍ ຕ້ອງເວັ້ນຈາກການດື່ມນ້ຳເມົາພ້ອມ. ຕ້ອງເວັ້ນຈາກການດື່ມນ້ຳເມົາ. ມາສັງເກດເບິ່ງເດີ ເວລາຄົນດື່ມນ້ຳເມົານີ້ນະ ບາງຄົນນີ້ເປັນຄົນສະຫງົບສະຫງຽມ ດື່ມນ້ຳເມົາເຂົ້າໄປແລ້ວຄົນລະເລື່ອງເລີຍເນາະ. ເຕັ້ນບໍ່ເປັນກໍ ໂອ້ ທ່າເຕັ້ນແບບໃດກໍມີ ເພິ່ນເມົາແລ້ວຫັ້ນນະ ແມ່ນບໍ່? ເລື່ອງບໍ່ເຄີຍເວົ້າກໍເວົ້າໄດ້ ລາມົກສົກກະເປດ ກໍຢູ່ກັບພວກອັນມັກດື່ມນ້ຳເມົານີ້ແຫຼະ ແມ່ນບໍ່? ເຂົາເລິກເດ້ ເຂົາເຈົ້ານີ້ນະ ບໍ່ເຊື່ອລອງເບິ່ງເດີ. ເຮົາລອງໄປນັ່ງເບິ່ງຄົນເຂົາກິນ ດື່ມນ້ຳເມົາ ບຶດໜຶ່ງເຂົາກໍເລີ່ມເຕັ້ນແຫຼະ. ໄປເບິ່ງທ່າເຕັ້ນເຂົາ ເພິ່ນຈະທ່ານັບເອົາໂລດ ຊຸຍໜ້າຊຸຍຫຼັງແບບໃດ ແລ້ວກໍທ່າເຕັ້ນນະ. ໂດຍສະເພາະອັນພວກໝໍລຳຊິງເນາະ ຄັນເມົານິດໜຶ່ງແລ້ວ ໂອ້ ມັນບໍ່ເວົ້າດອກ ສາລະວັນເຕ້ຍລົງເຕ້ຍລົງນີ້ນະ ແຮງກວ່າຫັ້ນ. ທ່າເຕັ້ນ ມັນກໍເໝືອນກັບຄົນບ້າແມ່ນບໍ່? ຄົນດີຫຍັງຊິໄປເຮັດແບບນັ້ນ? ຄົນດີເຂົາກໍສະຫງົບສະຫງຽມລະບໍ່ ແມ່ນບໍ່? ຄັນເຮົາບໍ່ຢາກເປັນບ້າ ເຮົາກໍບໍ່ຕ້ອງໄປດື່ມນ້ຳເມົາເນາະ. ອາ ທ່ານເນາະ ສິນຫ້າ ຜູ້ຖາມຢູ່ໃສ? ຜູ້ຖາມຍົກມືເບິ່ງດູ. ຮູ້ແລ້ວເນາະ ສິນຫ້າເນາະ. ສິນຫ້າກໍຄືຄວາມງົດເວັ້ນຈາກຫ້າປະການ. ເວັ້ນຈາກຫຍັງ? ເວັ້ນຈາກການຂ້າສັດ, ເວັ້ນຈາກການລັກຊັບ, ເວັ້ນຈາກການປະພຶດຜິດໃນກາມ, ເວັ້ນຈາກການເວົ້າຕົວະ ແລະ ເວັ້ນຈາກການດື່ມນ້ຳເມົາ. ນີ້ເອີ້ນວ່າສິນຫ້າເນາະ. ລຽງລຳດັບໄດ້ຫຼືບໍ່ລະ? ບາງຄົນເຂົ້າວັດເປັນ 10 ປີ ສິນຫ້າລຽງລຳດັບບໍ່ຖືກ. ຂໍ້ໜຶ່ງຂ້າສັດ, ຂໍ້ສອງຂີ້ຕົວະ ເພິ່ນວ່າ. ມັນບໍ່ເປັນຕາເປັນຄົນພຸດຊັ້ນບໍ ແບບນີ້ນີ້ ເຂົ້າວັດດຸປານນັ້ນນະ. ອາຍຸ 40-50 ແລ້ວບາງຄົນນະ ລຽງລຳດັບສິນຫ້າຂໍ້ບໍ່ຖືກ. ຖືກບໍ່ລະເຮົາອະ? ໂອ້ຍ ຢ້ານບໍ່ຖືກບໍ່ຈັກນີ້ນະ. ເນາະ ຕອບໃຫ້ໄປນີ້ພໍເຂົ້າໃຈເນາະ. ມີຜູ້ໃດຊິຖາມອີ່ຫຍັງຕື່ມກໍຖາມ. ຂ້ານ້ອຍຢາກຂໍຖາມພະອາຈານ ແບບວ່າທາດສີ່ຂັນຫ້າ ຂ້ານ້ອຍຢາກໃຫ້ພະອາຈານກະຈ່າງແຈ້ງໃນທາດສີ່ຂັນຫ້າ ໃຫ້ພໍ່ແມ່ຍາດຕິທຳທີ່ເພິ່ນໄດ້ກະຈ່າງ. ຂໍຄວາມເມດຕາຈາກພະອາຈານນະຂ້ານ້ອຍ. ທາດສີ່ຂັນຫ້າແມ່ນບໍ່? ທາດສີ່ກໍມີສີ່ຢ່າງ, ຂັນຫ້າກໍມີຫ້າຢ່າງເນາະ. ທາດສີ່ນີ້ໝາຍເຖິງຮູບປະທຳ. ຮູ້ຈັກຮູບປະທຳບໍ່? ຮູບປະທຳໝາຍເຖິງສິ່ງທີ່ຈັບຕ້ອງໄດ້ທັງໝົດເນາະ. ມີຢູ່ສີ່ຢ່າງນະ, ທາດດິນ, ທາດນ້ຳ, ທາດລົມ, ທາດໄຟ. ນີ້ເອີ້ນວ່າທາດສີ່. ໃນໂຕເຮົາມີບໍ່ຕອນນີ້? ມີທາດສີ່ບໍ່? ມີບໍ່? ມີ. ມີທາດດິນບໍ່? ເປັນຈັ່ງໃດທາດດິນ? ຈັກຂ້ານ້ອຍ ເພິ່ນວ່າ. ດິນມີລັກສະນະຢູ່ເນາະ, ລັກສະນະແຂງໆ ເອີ້ນວ່າລັກສະນະຂອງດິນ. ຄັນມີດິນໜາແໜ້ນ ມັນຈະແຂງ, ຄັນມີດິນນ້ອຍ ມັນຈະອ່ອນ ມັນຈະນຸ້ມລົງ. ເຮົາເຄີຍຈັບກ້ອນຂີ້ຫີນບໍ່? ແຂງບໍ່ກ້ອນຂີ້ຫີນນະ? ດິນຫຼາຍ. ເຮົາໄປຈັບກ້ອນຂີ້ຕົມ ເຄີຍຈັບບໍ່? ມັນແຂງຫຼືມັນອ່ອນ? ດິນໜ້ອຍລົງ, ແຕ່ມີທາດດິນເນາະ. ທາດດິນຈຶ່ງມີລັກສະນະແຂງໆ ຫຼືອ່ອນ, ດິນຫຼາຍແຂງ, ດິນໜ້ອຍອ່ອນ. ທາດນ້ຳເດລະ? ນ້ຳນີ້ມີອາການຫຼັ່ງໄຫຼ ຫຼືເກາະກຸ່ມ. ຄັນນ້ຳຫຼາຍມັນໄຫຼບໍ່? ມັນກໍໄຫຼໄປ. ເຄີຍສັ່ງຂີ້ມູກບໍ່? ເປັນໃດສັ່ງຂີ້ມູກອະ? ມັນໄຫຼບໍ່? ມັນບໍ່ຄ່ອຍໄຫຼເນາະ. ບາດຕອນມັນມີນ້ຳຫຼາຍຂຶ້ນ ມັນກໍໄຫຼຍ້ອຍອອກມາຕາມດັງນີ້. ແມ່ນບໍ່ ອີ່ນ້ອຍ? ຕອນເຈົ້າບິນທະບາດເນາະ, ລົມໜາວມາພັດໃສ່, ນ້ຳໄຫຼອອກ, ນ້ຳມັນຫຼາຍ. ເວລານ້ຳຫຼາຍມັນກໍຫຼັ່ງໄຫຼ, ເວລານ້ຳໜ້ອຍມັນກໍເກາະກຸ່ມນະ. ອາການຫຼັ່ງໄຫຼ ຫຼືເກາະກຸ່ມນີ້ເປັນລັກສະນະຂອງທາດນ້ຳ. ທາດລົມເດລະ? ລົມມີການຜັກດັນ. ດຽວນີ້ນີ້ທາດລົມມັນທຳງານເດ້ນີ້, ມັນຈຶ່ງດັນໃຫ້ເຮົາຕັ້ງໂຕຢູ່ແບບນີ້. ທາດລົມມັນກຳລັງດັນເຮົາໄວ້ຢູ່, ມັນມີກຳລັງ. ຄັນທາດລົມເລີ່ມບໍ່ດັນ ກໍເບິ່ງໄອ້ຈົວນ້ອຍຕົວນັ້ນແຫຼະ, ໄອ້ຈົວນ້ອຍຢູ່ທາງໜ້າໂຕ. ທາດລົມເລີ່ມບໍ່ດັນແລ້ວ ມັນກໍເລີຍກົ້ມລົງຕ່ຳທີ່ດິນເລີຍ, ເຫັນບໍ່? ລົມຈຶ່ງມີການຜັກດັນ. ສ່ວນທາດໄຟເດ? ລັກສະນະຂອງທາດໄຟຄືຮ້ອນໆ ຫຼືເຢັນໆ. ຄັນທາດໄຟຫຼາຍລະຮ້ອນ, ທາດໄຟໜ້ອຍລະເຢັນ. ຜູ້ໃດເຄີຍຖືກໄຟເຢັນໄໝ້ບໍ່? ເຄີຍບໍ່? ຄັນບໍ່ເຄີຍ ບໍ່ແມ່ນຜູ້ເຖົ້າ. ສະໄໝອາດຕະມາຍັງນ້ອຍ ເຂົາມີກະແລັມຕັດ. ຮູ້ບໍ່ກະແລັມຕັດນະ? ບໍ່ຮູ້ຊ້ຳຫວາ? ໂອ້ຍ ຂີ້ຮ້າຍເດ້ ບໍ່ຮູ້ກະແລັມຕັດ. ສະໄໝກ່ອນເຂົາຈະເອົາຖັງໜຶ່ງຢອງໃສ່ລົດຖີບແມ່ນບໍ່? ກະຖີບໄປຂາຍ, ເວລາເຂົາມາຊື້ ເຂົາກໍໄມ້ສຽບເຂົ້າໄປ ເອົາມີດຕັດແມ່ນບໍ່? ເຂົາເອີ້ນກະແລັມຕັດ ໄອສະຄຣີມຫັ້ນນະ ກະແລັມຕັດ. ເຂົາເອົາຫຍັງເຮັດໃຫ້ມັນບໍ່ເປື່ອຍ? ກະແລັມນີ້ເປື່ອຍບໍ່? ກະແລັມຖືກຮ້ອນເປື່ອຍບໍ່? ເຂົາເອົາຫຍັງໃສ່ຈັ່ງບໍ່ເປື່ອຍ? ນ້ຳແຂງ. ນ້ຳແຂງຊະນິດນີ້ນີ້ ຄັນຫາກເອົາມາໃສ່ໂຕເຮົາລອງເບິ່ງ ມັນຈະໄໝ້ໂຕເຮົາເດ້ ໄໝ້ເຂົ້າໄປເລີຍເດ້. ເຄີຍບໍ່ລະ? ເຄີຍເຫັນບໍ່ແມ່ໃຫຍ່ ແມ່ອຸ? ເຄີຍເຫັນຢູ່ບໍ່? ນ້ຳແຂງອັນນີ້ມັນອອກຄວັນພ້ອມນະ. ເຮົາເອົາມາໃສ່ໜັງເຮົານີ້ ມັນຈະໄໝ້ດຳເຂົ້າເລີຍເດ້. ສະແດງວ່າໄຟເຢັນໄໝ້ກໍມີ. ເຮົາຈະເຂົ້າໃຈແຕ່ວ່າໄຟຮ້ອນເດ້. ບໍ່ເຊື່ອເດີ ມືໜຶ່ງກຳເຫຼັກຮ້ອນໆ ມືໜຶ່ງກຳນ້ຳກ້ອນເຢັນໆ ລອງເບິ່ງວ່າອັນໃດຊິເຈັບ ຊິປວດ ຊິທໍລະມານ. ທັງສອງເລີຍແມ່ນບໍ່? ທັງສອງເລີຍເດ້. ສະນັ້ນ ນີ້ເອີ້ນວ່າທາດສີ່ ດິນ ນ້ຳ ລົມ ໄຟ ເນາະ. ໃນໂຕເຮົາມີໝົດແມ່ນບໍ່? ຂັນຫ້າບາດນີ້ ເປັນຈັ່ງໃດຂັນຫ້າ? ທຽນຫ້າຄູ່ ດອກໄມ້ຫ້າຄູ່ ອັນນັ້ນຂັນຫ້າແມ່ອອກ ອັນນັ້ນນະ. ແຕ່ຂັນຫ້າທີ່ຈິງກໍຄື ຮູບຮ່າງກາຍ ເວທະນາຄວາມສຸກຄວາມທຸກ ສັນຍາຄວາມຈື່ຈຳ ສັງຂານຄວາມຈົງໃຈເປັນຕົ້ນ ແລະ ວິນຍານຄວາມຮັບຮູ້. ເອີ້ນວ່າຂັນຫ້າ. ຮູບຮ່າງກາຍ ອັນນີ້ງ່າຍເນາະ ລູບໄປບ່ອນໃດກໍມີໝົດແມ່ນບໍ່? ນີ້ເອີ້ນວ່າຮູບຂັນ ເອີ້ນວ່າຮູບຂັນ. ໄດ້ຍິນສຽງອາຈານບໍ່? ສຽງນີ້ເປັນຮູບຫຼືເປັນນາມ? ສຽງ ຜູ້ໃດວ່າເປັນນາມ? ຊື່ຫຍັງຜູ້ໃສ່ແວ່ນຕາ? ເປັນນາມ ເພິ່ນວ່າ ເປັນຮູບເນາະ. ສຽງນີ້ເປັນຮູບ ແຕ່ບໍ່ສາມາດຈັບຕ້ອງໄດ້. ສຽງນີ້ເປັນຮູບເດີ. ອັນທ້ອງຮ້ອງ ອັນນາມຮ້ອງ ຫຼືວ່າສຽງ ຫຼືວ່າຮູບຮ້ອງ? ເຄີຍທ້ອງຮ້ອງບໍ່? ຕອນຫິວເຂົ້າຫັ້ນນະ ມັນດັງໂກດຂຶ້ນ. ເອົາ ຕົກລົງວ່າມັນນາມຮ້ອງ ຫຼື ຮູບຮ້ອງ? ຮະ? ກໍຮູບຫັ້ນແຫຼະ ແມ່ນບໍ່? ຮູບຫັ້ນແຫຼະຮ້ອງ ສຽງຈຶ່ງເປັນຮູບເດີ ສຽງເປັນຮູບເນາະ. ອັນນີ້ເອີ້ນວ່າຮູບໄດ໋ນີ້. ຮ່າງກາຍເຮົາທັງໝົດ ແມ້ແຕ່ຕົ້ນໄມ້ໃບຫຍ້າທັງໝົດ ເອີ້ນວ່າຮູບໝົດເລີຍ. ເວທະນາເດ້ລະ ຄວາມຮູ້ສຶກ ຄວາມຮູ້ສຶກສຸກແດ່ ທຸກແດ່ ເສີຍໆແດ່ ເອີ້ນວ່າອຸເບກຂາເສີຍໆນີ້ນະ. ບາງເທື່ອສຸກມີບໍ່? ມີເວລາສຸກບໍ່? ມີ. ເວລາທຸກມີບໍ່? ກໍມີ. ບາງເທື່ອຢູ່ຊື່ໆ ບໍ່ສຸກບໍ່ທຸກມີບໍ່? ມີ. ອັນນີ້ເອີ້ນວ່າເວທະນາເນາະ. ສັນຍາແປວ່າຄວາມຈື່ຈຳ ຈື່ວ່າອັນນີ້ຮູບສີນີ້ ສີນັ້ນ ອັນນີ້ເປັນອັນນີ້ ອັນນີ້ເປັນອັນນັ້ນ ນີ້ເອີ້ນວ່າສັນຍາ ຄວາມຈື່ຈຳ. ສັງຂານເດ້ລະ ສັງຂານແປວ່າປຸງແຕ່ງ ປຸງແຕ່ງ ປຸງແຕ່ງໃຫ້ເຮົາຮູ້ສິ່ງນີ້ສິ່ງນັ້ນ. ຢ່າງເຊັ່ນວ່າ ຜັດສະເຮັດໃຫ້ເຮົາໄປກະທົບກັບສິ່ງນີ້ ກະທົບກັບສິ່ງນັ້ນ ມັນກະມີຄວາມຮັບຮູ້ຕາມມາ. ເຈດຕະນາ ຄວາມຈົງໃຈເປັນຕົ້ນ. ແມ້ແຕ່ສະຕິ ແມ້ແຕ່ປັນຍາ ກໍເອີ້ນວ່າສັງຂານທັງໝົດເລີຍ. ວິນຍານເດ້ລະ ວິນຍານ ເວລາຄົນຕາຍນະ ວິນຍານຢູ່ໃສແມ່? ວິນຍານມີບໍ່? ຮະ? ມີຫຼືບໍ່ມີ? ມີຢູ່ໃສ? ບໍ່ມີດອກ ຄົນຕາຍຊິມີວິນຍານຢູ່ໃສ? ຄົນຂີ້ຢ້ານວ່າມີວິນຍານອັນນັ້ນ. ເພິ່ນເຂົ້າໃຈວ່າຕາຍແລ້ວເປັນວິນຍານລ່ອງລອຍຫັ້ນນະເນາະ ເພິ່ນເລີຍມີວິນຍານ. ຄວາມຈິງລະຕາຍແລ້ວ ບໍ່ມີຫຍັງດອກນະ ບໍ່ມີຫຍັງ. ສະນັ້ນວິນຍານແປວ່າຄວາມຮູ້ ວິນຍານນີ້ ຄວາມຮູ້. ຮູ້ຫຍັງລະ? ຄວາມຮູ້ຮູບ ກໍເອີ້ນວ່າຈັກຂຸວິນຍານ, ຄວາມຮູ້ສຽງ ກໍເອີ້ນວ່າໂສຕະວິນຍານ ເປັນຕົ້ນເນາະ. ຮູ້ທາງຕາເອີ້ນວ່າວິນຍານທາງຕາ, ຮູ້ທາງຫູກໍເອີ້ນວ່າວິນຍານທາງຫູ. ຕອນນີ້ຮູ້ທາງຕາ ຫຼືຮູ້ທາງຫູຕອນນີ້? ທາງຕາທາງຫູ ສອງເລີຍເນາະ. ຄັນຮູ້ທາງດັງກະເອີ້ນວ່າວິນຍານທາງດັງ ຄານະວິນຍານ ແມ່ນບໍ່? ຮູ້ທາງລີ້ນ ຮູ້ລົດຊາດແຊບ ຂົມ ຫວານ ນົວ ນີ້ເອີ້ນວ່າຊິວຫາວິນຍານ. ຮູ້ສຶກໜາວບໍ່ຕອນນີ້? ອັນນີ້ກໍເອີ້ນວ່າກາຍະວິນຍານເນາະ. ບາງເທື່ອນີ້ບໍ່ເຫັນ ບໍ່ໄດ້ຟັງ ບໍ່ໄດ້ດົມກິ່ນ ບໍ່ໄດ້ຊິມລົດຊາດ ບໍ່ໄດ້ສົນໃຈສຳຜັດ ແຕ່ຄຶດ ຄຶດເຖິງຕອນນີ້ ຄຶດເຖິງຕອນນັ້ນ ຄິດເຖິງອະດີດ ຄິດເຖິງອະນາຄົດ ຄິດຢູ່ນຳເລື່ອງໃດເລື່ອງໜຶ່ງ ກໍເອີ້ນວ່າມະໂນວິນຍານ. ສະແດງວ່າວິນຍານຈັກຢ່າງຢູ່ນຳເຮົານີ້? ເຮົາມີຈັກຂຸວິນຍານບໍ່? ມີ. ມີໂສຕະວິນຍານໄດ້ຍິນສຽງບໍ່? ມີ. ມີຄານະວິນຍານດົມກິ່ນ, ມີຊິວຫາວິນຍານຊິມລົດຊາດ, ມີກາຍະວິນຍານຮູ້ຈັກເຢັນຮ້ອນອ່ອນແຂງ ແລະ ມີມະໂນວິນຍານໄປຄຶດໃນສິ່ງນີ້ສິ່ງນັ້ນ. ສະນັ້ນວິນຍານຈຶ່ງໝາຍເຖິງຄວາມຮູ້, ຮູ້ທາງຕາ, ທາງຫູ, ທາງດັງ, ທາງລີ້ນ, ທາງກາຍ ແລະ ທາງໃຈ. ຄວາມຮູ້ທັງໝົດນີ້ເອີ້ນວ່າວິນຍານ. ໂຕເຮົານີ້ມີວິນຍານຢູ່ຫົກວິນຍານ. ເປັນຕາຢ້ານບໍ່ລະວິນຍານນີ້ນະ? ຫຶ? ຄັນຢ້ານລະຕ້ອງຢ້ານຕົວເອງ ເພາະວິນຍານຢູ່ກັບຕົວເອງນີ້ໝົດ. ນີ້ເອີ້ນວ່າວິນຍານະຂັນເນາະ. ຈື່ເດີ ຮູບ, ເວທະນາ, ສັນຍາ, ສັງຂານ ແລະ ວິນຍານ ເອີ້ນວ່າຂັນຫ້າ. ບໍ່ແມ່ນຂັນດອກໄມ້ເດ້ ຂັນຫ້ານີ້. ພະພຸດທະເຈົ້າໝາຍເຖິງຕົວເອງ. ເປັນຫຍັງລະ ເຮົາເຮັດອີ່ຫຍັງ ເຮົາມັກແຕ່ງຂັນຫ້າ ມັກແຕ່ງຂັນຫ້ານະ? ອຸບາຍ ອຸບາຍໃນການໃຫ້ເຮົານີ້ນຶກເຖິງຂັນຫ້າ ນຶກເຖິງຂັນຫ້າໃນຮ່າງກາຍຂອງເຮົານີ້ນະ ວ່າບູຊາພະສຳມາສຳພຸດທະເຈົ້າດ້ວຍຂັນຫ້າ ດ້ວຍຂັນຫ້ານະ ເນາະ. ເພິ່ນຢາກໃຫ້ເຮົານີ້ນຶກເຖິງຂັນຫ້າທີ່ມີຢູ່ໃນເຮົານີ້ ໃຫ້ເຮົາພິຈາລະນາຄວາມຈິງນະ. ຂັນແປດກໍຢາກໃຫ້ນຶກເຖິງອະລິຍະມັກມີອົງແປດອັນນັ້ນ. ແຕ່ພວກເຮົານີ້ບໍ່ເຂົ້າໃຕ້ບໍ່ເຂົ້າເໜືອ ກໍເຮັດໄປພວກເຮົາ. ແຕ່ຖາມວ່າບູຊາແລ້ວໄດ້ບຸນບໍ່? ມັນກໍໄດ້ບຸນຫັ້ນແຫຼະເນາະ. ບູຊາພະພຸດທະເຈົ້າ ພະທຳ ພະສົງ ດ້ວຍປະທີບ ແສງສະຫວ່າງ ດ້ວຍດອກໄມ້ ດ້ວຍຂອງຫອມ ກໍໄດ້ບຸນຫັ້ນແຫຼະ ບໍ່ຜິດດອກ. ຕ່າງກັນແຕ່ວ່າ ຢ່າຄິດວ່າຄັນບໍ່ເຮັດຂັນຫ້າລະບໍ່ເປັນບຸນ ຢ່າໄປຄິດແບບນັ້ນຊື່ໆເນາະ. ຍັງນິຍົມຢູ່ບໍ່ບ້ານເຮົາ? ນິຍົມເຮັດຂັນຫ້າບໍ່? ນິຍົມຢູ່ເນາະ. ແຕ່ຖາມວ່າບໍ່ເຮັດນີ້ເປັນບຸນບໍ່? ບໍ່ເຮັດ ເປັນຫຍັງຄືບໍ່ເປັນ? ເອົ້າ ຕາຍແທ້ໆ ບັດເທື່ອນີ້ ຄັນບໍ່ມີຂັນຫ້າແລ້ວບໍ່ໄດ້ບຸນຊ້ຳບັດນີ້. ມີຢູ່ບໍ່? ມີຢູ່ບໍ່ຂັນຫ້ານີ້ ແມ່ອຸ ຕອນນີ້? ຕອນນີ້ມີຢູ່ບໍ່ຕອນນີ້? ໄດ້ບຸນຢູ່ບໍ່ລະຕິ? ແໜ ກໍຕອບເອງອີກວ່າໄດ້ບຸນ. ແໜ ສະແດງວ່າບຸນບໍ່ໄດ້ຢູ່ທີ່ຂັນຫ້າແມ່ນບໍ່? ບຸນມັນຢູ່ທີ່ໃຈ. ມີຂັນຫ້າກໍດີ ບໍ່ມີກໍບໍ່ເປັນຫຍັງ. ຄັນສະດວກກໍເຮັດ ບໍ່ສະດວກກໍບໍ່ເປັນຫຍັງ ຊີ້ນະ. ຢ່າໄປຖິ້ມບຸນໄວ້ໃນຂັນຫ້າເດີ. ບຸນມັນຢູ່ໃນໃຈນີ້ ມັນບໍ່ໄດ້ຢູ່ຂັນຫ້າ. ຫາດອກໄມ້ບໍ່ໄດ້ກໍຜິດກັນ ບໍ່ເປັນບຸນຊ້ຳແມ່ນບໍ່? ເຕະເມຍລົງຕາລາງພຸ້ນບໍ ເມຍຊອກດອກໄມ້ບໍ່ໄດ້. ພໍ່ໃຫຍ່ມີກັບແມ່ໃຫຍ່ມາເນາະ. ມີອັນອື່ນອີກບໍ່? ມີຄຳຖາມອື່ນບໍ່? ຂ້ານ້ອຍຢາກໃຫ້ພະອາຈານອະທິບາຍມັກມີອົງແປດ ຈະໄດ້ໃຫ້ຍາດຕິທຳເພິ່ນເຂົ້າໃຈຂ້ານ້ອຍ. ປະຕິບັດຕົນແນວໃດຈັ່ງຊິເຂົ້າໃຈວ່າ ຄືວ່າຂັນແປດນີ້ແທນມັກມີອົງແປດນະຂ້ານ້ອຍ. ຢາກກະຈ່າງຄວາມບໍ່ເຂົ້າໃຈຂ້ານ້ອຍ. ຢ່າໄປຢູ່ບ່ອນມືດຫຼາຍຕິ. ຂ້ານ້ອຍຢາກອາຍ. ຢາກກະຈ່າງໄປຢູ່ບ່ອນມືດແທ້. ມັກມີອົງແປດແມ່ນບໍ່? ເພິ່ນເອີ້ນວ່າອະລິຍະມັກ ອັນປະກອບດ້ວຍອົງແປດ ມີແປດຢ່າງນັ້ນແຫຼະ ເຂົາເຈົ້າເອີ້ນວ່າປະກອບດ້ວຍອົງແປດ. ອົງແປວ່າສ່ວນ ອົງນີ້ນະເນາະ ມີແປດຢ່າງ ກໍຄື ສຳມາທິດຖິ ຄືໂຕປັນຍາ, ສຳມາສັງກັບປະ ໂຕວິຕົກ, ສຳມາວາຈາ, ສຳມາກຳມັນຕະ, ສຳມາອາຊີວະ ເປັນໂຕສີນ ຄວາມເວັ້ນຂາດຈາກການຂ້າສັດເປັນຕົ້ນ, ສຳມາວາຍາມະ ຄືຄວາມພຽນພະຍາຍາມ, ສຳມາສະຕິ ຄືຄວາມຕາມລະລຶກ, ການລະລຶກໄດ້ເອີ້ນວ່າສຳມາສະຕິ. ສຳມາສະມາທິ ກໍຄືຄວາມຕັ້ງຈິດໄວ້ຢ່າງໝັ້ນຄົງໃນອາລົມນັ້ນໆ. ເວົ້າງ່າຍໆຄື ສີນ ສະມາທິ ປັນຍາເນາະ. ເອົາສຳມາທິດຖິກັບສຳມາສັງກັບປະສົງເຄາະເປັນໂຕປັນຍາ, ເອົາສຳມາວາຈາ ສຳມາກຳມັນຕະ ສຳມາອາຊີວະ ສົງເຄາະເປັນໂຕສີນ, ເອົາສຳມາວາຍາມະ ສຳມາສະຕິ ແລະ ສຳມາສະມາທິ ສົງເຄາະເປັນໂຕສະມາທິ. ສີນ ສະມາທິ ປັນຍານັ້ນແຫຼະ ເປັນຊື່ຂອງອະລິຍະມັກອັນປະກອບດ້ວຍອົງແປດ. ແຕ່ວ່າມັນບໍ່ສາມາດເກີດຂຶ້ນໄດ້ແປດຢ່າງສຳລັບປຸຖຸຊົນ. ພວກເຮົານີ້ນະ ຢາກຈະເລີນອະລິຍະມັກອັນປະກອບດ້ວຍອົງແປດ ເຮັດບໍ່ໄດ້. ຈະເດີນໄດ້ເທື່ອລະໜ້ອຍ, ມັນບໍ່ສາມາດຄົບແປດຈັກເທື່ອ. ຄັນມັນຄົບແປດຕອນໃດ ບັນລຸທຳຕອນນັ້ນ. ເຮົາເລີຍບໍ່ສາມາດຈະເລີນອະລິຍະມັກອັນປະກອບດ້ວຍອົງແປດພ້ອມໆກັນໄດ້ ໃນຂະນະທີ່ຕົວເອງເປັນປຸຖຸຊົນ. ເພາະວ່າມັກເກີດຂຶ້ນພ້ອມກັນແປດອົງຕອນໃດ, ບຸກຄົນນັ້ນປ່ຽນຈາກປຸຖຸຊົນເປັນອະລິຍະທັນທີເນາະ. ເຮົາກໍເລີຍຕ້ອງຈະເລີນເທື່ອລະໜ້ອຍ. ບາງເທື່ອນັ່ງສະມາທິ, ເຄີຍນັ່ງສະມາທິບໍ່ ແມ່ພິມ? ມັນເປັນບຸນປະເພດໃດສະມາທິ? ເປັນທານບໍ່ສະມາທິນີ້? ເປັນທານບໍ່? ຫ້ວຍ ສະມາທິຍັງເປັນທານ? ມັນກໍເປັນພາວະນາຕົວະ, ມັນເປັນພາວະນາ. ສີນນີ້ເປັນທານບໍ່ ສີນນີ້? ສີນກໍເປັນສີນ, ບໍ່ສັບສົນເດ້. ທານກໍຕ່າງຫາກ, ສີນກໍຕ່າງຫາກ, ພາວະນາກໍຕ່າງຫາກ. ການຈະເລີນພາວະນາ ມັນກໍບໍ່ແມ່ນທານ, ມັນບໍ່ແມ່ນສີນ. ນັ້ນກໍໝາຍຄວາມວ່າໂຕສີນນີ້ ມັນສາມໂຕນີ້ ສຳມາວາຈາ ສຳມາກຳມັນຕະ ສຳມາອາຊີວະ ມັນບໍ່ເກີດຕອນເຈົ້າໄປນັ່ງສະມາທິຫັ້ນນະ. ມັນມີຫຍັງເກີດອະ? ສຳມາສະຕິ ເຫັນບໍ່? ສຳມາວາຍາມະ ສຳມາສະມາທິ ສຳມາທິດຖິ ສຳມາສັງກັບປະ ໄອ້ຫ້າໂຕນີ້ມັນເກີດຂຶ້ນໃນຂະນະທີ່ເຈົ້າເຮັດ. ແຕ່ວ່າສຳມາວາຈາ ສຳມາກຳມັນຕະ ສຳມາອາຊີວະ ມັນບໍ່ເກີດ, ມັນບໍ່ແມ່ນອາລົມຂອງມັນ. ຄັນສຳມາວາຈາຈະເກີດ ຕ້ອງເກີດຂຶ້ນມາເວັ້ນຈາກການຕົວະ. ສຳມາກຳມັນຕະຈະເກີດຂຶ້ນ ຕ້ອງເກີດຂຶ້ນມາເວັ້ນຈາກການຂ້າສັດເປັນຕົ້ນ. ສຳມາອາຊີວະກໍຄືກັນ ເກີດຂຶ້ນມາເວັ້ນຈາກອາຊີບຊົ່ວ. ແຕ່ຕອນເຈົ້າໄປນັ່ງສະມາທິນະ ມັນຊິມີຜູ້ມາໃຫ້ເຈົ້າຕົວະອີ່ຫຍັງ ເຫັນບໍ່? ມັນຊິມີຜູ້ມາໃຫ້ເຈົ້າສໍ້ສຽດ ເຈົ້າກ່າວຄຳຫຍາບຄາຍບ່ອນໃດ? ມັນຊິມີສັດຫຍັງມາໃຫ້ເຈົ້າຂ້າຕອນນັ້ນ? ເພາະເຈົ້າກຳລັງຈະເລີນພາວະນາຢູ່. ການຈະເລີນອະລິຍະມັກມີອົງແປດ ກໍໝາຍເຖິງການຈະເລີນເທື່ອລະຢ່າງ ເທື່ອລະຢ່າງໄປ. ບໍ່ສາມາດຄົບແປດດອກ. ຈະເລີນສີນ ສະມາທິ ປັນຍາ ວ່າແຕ່ວ່າຕອນນັ້ນເຮົາເນັ້ນໂຕໃດເທົ່ານັ້ນ. ເຂົ້າໃຈບໍ່? ເປັນຫຍັງຈະເຮັດຂັນແປດໃຫ້ເໝືອນກັບອະລິຍະມັກມີອົງແປດ? ໃຫ້ນຶກເຖິງຊື່ໆ ໃຫ້ນຶກເຖິງ. ຄືພວກເຮົາເຫັນພະພຸດທະຮູບນີ້ແຫຼະ ເປັນເຄື່ອງສື່ເຖິງຫຍັງ ພະພຸດທະຮູບນະ? ກໍເປັນເຄື່ອງສື່ເຖິງພະພຸດທະເຈົ້າ. ເພິ່ນບໍ່ໄດ້ເຮັດໃຫ້ເຮົາເບິ່ງຊື່ໆເດ້. ເຫັນປຶບ ໂອ້ ພະພຸດທະເຈົ້າມີຄຸນເທົ່າໃດ? ມີຄຸນເກົ້າປະການ ມີຄວາມເປັນອະລະຫັນເປັນຕົ້ນ. ເພິ່ນໃຫ້ນຶກເຖິງແນວນັ້ນ ເຫັນພະພຸດທະຮູບ. ຄືກັນແຫຼະ ທີ່ແຕ່ງຂັນແປດມາກໍເພື່ອໃຫ້ນຶກເຖິງອະລິຍະມັກອັນປະກອບດ້ວຍອົງແປດນັ້ນ. ເຂົ້າໃຈເນາະ? ມີຫຍັງອີກບໍ່? ຄັນບໍ່ມີລະຍື່ນໄມມາທາງໜ້າພີ້ເດີ. ເພິ່ນຢາກຈະຖາມ ເພິ່ນເລີ່ມຄັນແຂ້ວແລ້ວ. ຂ້ານ້ອຍຂໍໃຫ້ພະອາຈານເມດຕາສິ່ງປະຕິບັດຂອງຍາດຕິທຳ ການປະຕິບັດໃນສາຍອິດຖະປັດຈະຕາປະຕິດຈະສະໝຸບາດນະ ຂ້ານ້ອຍຢາກໃຫ້ຄວາມກະຈ່າງນະ ຂ້ານ້ອຍ. ແມ່ນຫຍັງລະ? ສາຍດັບນະ ຂ້ານ້ອຍ. ແມ່ນຫຍັງລະ? ອິດຖະປັດຈະຍະຕາ ສາຍດັບນະ ຂ້ານ້ອຍ ຢາກໃຫ້ອະທິບາຍໃຫ້ຟັງ ຂ້ານ້ອຍ. ຊິຟັງແທ້ຫວາ? ບໍ່ໄດ້ນອນເດ້ມື້ນີ້ ຄັນຟັງນີ້ຕ້ອງ 3 ຊົ່ວໂມງເດ້ ຟັງບໍ່ລະ? ມາທາງໜ້າພີ້ແມ່ ຄັນຊິຟັງແທ້ກໍໄດ້ເນາະ. ອິດຖະປັດຈະຍະຕາ ປະຕິດຈະສະໝຸບບາດ ແມ່ນບໍ່? ເຂົ້າໃຈຍາກ ມັນບໍ່ແມ່ນເລື່ອງເຂົ້າໃຈງ່າຍເດ້. ເວົ້າແຕ່ຄວາມໝາຍຂອງມັນໃຫ້ຟັງກ່ອນ. ຄຳວ່າອິດຖະປັດຈະຍະຕາພວກນີ້ ແປວ່າຫຍັງ? ເພິ່ນບອກວ່າສິ່ງນີ້ມີ ສິ່ງນີ້ຈຶ່ງມີ. ເພິ່ນເອີ້ນວ່າອິດຖະປັດຈະຍະຕານະ. ສິ່ງນີ້ເປັນປັດໄຈແກ່ສິ່ງນີ້ເນາະ. ປະຕິດຈະສະໝຸບບາດກໍຄື ສິ່ງນີ້ອາໄສສິ່ງນີ້ເກີດຂຶ້ນ. ຕ່າງແຕ່ຄວາມໝາຍໜ້ອຍໜຶ່ງ ຕ່າງແຕ່ຄວາມໝາຍ ແຕ່ມັນມີ ເຂົາມັກເອີ້ນວ່າສາຍເກີດ ແລະ ສາຍດັບ ເຂົາວ່າ. ສາຍເກີດແມ່ນຫຍັງລະ ແມ່ພິມພອນ? ແມ່ນຫຍັງຄືສາຍເກີດນະ? ອະວິດຊາເປັນປັດໄຈຈຶ່ງມີສັງຂານ, ສັງຂານເປັນປັດໄຈຈຶ່ງມີວິນຍານ, ວິນຍານເປັນປັດໄຈຈຶ່ງມີນາມຮູບ, ນາມຮູບເປັນປັດໄຈຈຶ່ງມີສະລາຍະຕະນະ, ສະລາຍະຕະນະເປັນປັດໄຈຈຶ່ງມີຜັດສະ, ຜັດສະເປັນປັດໄຈຈຶ່ງມີເວທະນາ, ເວທະນາເປັນປັດໄຈຈຶ່ງມີຕັນຫາ, ຕັນຫາເປັນປັດໄຈຈຶ່ງມີພົບ, ພົບເປັນປັດໄຈຈຶ່ງມີຊາດ, ຂໍອະໄພ, ຕັນຫາເປັນປັດໄຈຈຶ່ງມີອຸປາທານ, ອຸປາທານເປັນປັດໄຈຈຶ່ງມີພົບ, ພົບເປັນປັດໄຈຈຶ່ງມີຊາດ, ຊາດເປັນປັດໄຈຈຶ່ງມີຊະລາ, ມະລະນະ, ໂສກະ, ປະລິເທວະ, ທຸກ, ໂທມະນັດ, ອຸປາຍາດ, ກອງທຸກທັງຫຼາຍທັງມວນກໍເກີດຂຶ້ນແບບນີ້. ພະພຸດທະເຈົ້າເວົ້າແຕ່ສ່ຳນີ້ ເຂົ້າໃຈບໍ່? ເຂົ້າໃຈຍາກ ແຕ່ຈະພະຍາຍາມໃຫ້ເຂົ້າໃຈງ່າຍທີ່ສຸດ ໂດຍເວລາຫຍໍ້ທີ່ສຸດອີກ. ອະວິດຊາແປວ່າຄວາມບໍ່ຮູ້. ບໍ່ຮູ້ຫຍັງລະ? ບໍ່ຮູ້ວ່າອັນໃດດີ ອັນໃດບໍ່ດີ, ບໍ່ຮູ້ອັນໃດເປັນຄວາມຈິງ ອັນໃດເປັນສົມມຸດ. ເພິ່ນກໍເລີຍເວົ້າວ່າບໍ່ຮູ້ອະລິຍະສັດສີ່ຕາມຄວາມເປັນຈິງ, ບໍ່ຮູ້ວ່າອັນໃດເປັນທຸກ, ອັນໃດເຫດເກີດຂຶ້ນຂອງທຸກ, ອັນໃດເຫດດັບທຸກ, ອັນໃດເປັນທາງໄປສູ່ຄວາມດັບທຸກ. ເມື່ອບໍ່ຮູ້ແລ້ວກໍເຮັດບຸນເຮັດບາບນຳ ຄືພວກເຮົານີ້ແຫຼະ. ພວກເຮົາກໍຍັງມີອະວິດຊາຄອບງຳຢູ່ແມ່ນບໍ່? ບາງເທື່ອອະວິດຊາຄອບງຳກໍຂ້າສັດແດ່, ລັກຊັບແດ່, ປະພຶດຜິດໃນກາມແດ່, ເວົ້າຕົວະເປັນຕົ້ນແດ່ ແມ່ນບໍ່? ບາງເທື່ອຊີ້ລະ ອະວິດຊາຄອບງຳ, ໂອ້ຍ ຢາກເປັນເທວະດາເດ້, ໄປໃຫ້ທານກ່ອນນາ, ໄປຮັກສາສິນກ່ອນນາ, ໄປພາວະນາກ່ອນນາ. ເຮັດບຸນຫຼືເຮັດບາບນີ້? ຮະ? ເຮັດບຸນ. ສະແດງວ່າບໍ່ຮູ້ແລ້ວເຮັດທັງບຸນທັງບາບ, ເອີ້ນວ່າສັງຂານ. ປຸງແຕ່ງກາຍແດ່, ປຸງແຕ່ງວາຈາແດ່, ປຸງແຕ່ງໃຈແດ່, ໃຫ້ເຮັດດີ ໃຫ້ເຮັດຊົ່ວ. ນີ້ເອີ້ນວ່າສັງຂານ. ສັງຂານເປັນປັດໄຈຈຶ່ງມີວິນຍານ. ບາດນີ້ ບຸນບາບເປັນປັດໄຈຈຶ່ງມີວິນຍານທາງຕາມາເຫັນຮູບ ດີແດ່ ບໍ່ດີແດ່ ເຫັນບໍ່? ເປັນປັດໄຈໃຫ້ມີວິນຍານທາງຫູມາຟັງສຽງດີແດ່ ບໍ່ດີແດ່. ເປັນປັດໄຈໃຫ້ມາມີວິນຍານທາງດັງດົມກິ່ນດີແດ່ ບໍ່ດີແດ່. ວິນຍານທາງລີ້ນມາຊິມລົດຊາດດີແດ່ ບໍ່ດີແດ່. ວິນຍານທາງກາຍທາງໃຈມາຮັບຮູ້ອາລົມດີແດ່ ບໍ່ດີແດ່. ນີ້ເອີ້ນວ່າບຸນບາບເປັນປັດໄຈຈຶ່ງມີວິນຍານ. ແຕ່ເພິ່ນໃຊ້ຄຳວ່າສັງຂານເປັນປັດໄຈຈຶ່ງມີວິນຍານ. ເຈົ້າເຮັດບຸນມາ ເຈົ້າກໍໄດ້ເຫັນຮູບດີ, ວິນຍານທາງຕາມັນດີແມ່ນບໍ່? ໄດ້ຟັງສຽງມ່ວນ, ດົມກິ່ນຫອມ, ຊິມລົດຊາດແຊບໆ. ໃນຂະນະທີ່ເຈົ້າມີວິນຍານ, ເຈົ້າມີຮ່າງກາຍນຳບໍ່? ມີຮ່າງກາຍບໍ່ຕອນເຈົ້າເຫັນຮູບ? ມັນມີຮູບ, ມີວິນຍານຈຶ່ງມີຮູບ. ມັນມີຄວາມຈື່ຈຳບໍ່? ຕອນເຫັນມີຈື່ຈຳບໍ່? ມີຈື່ຈຳ. ມີຄວາມສຸກ, ຄວາມທຸກ, ຄວາມເປັນກາງໆໄດ້ບໍ່? ມີເວທະນາ. ມີການກະທົບກັບອາລົມບໍ່? ນັ້ນກໍມີສັງຂານ. ນີ້ເອີ້ນວ່ານາມ. ເວທະນາ ສັນຍາ ສັງຂານ ເອີ້ນວ່ານາມ. ວິນຍານເປັນປັດໄຈຈຶ່ງມີນາມ ແລະ ຮູບນີ້ ໝາຍເຖິງມີຮ່າງກາຍ ແລະ ຈິດໃຈທັງໝົດນີ້. ເມື່ອມີຮ່າງກາຍ ແລະ ຈິດໃຈ ກໍຖືກເອີ້ນວ່າຕາ ຫູ ດັງ ລີ້ນ ກາຍ ແລະ ໃຈ ແມ່ນບໍ່? ຮູບຖືກເອີ້ນວ່າຕາ ຫູ ດັງ ລີ້ນ ກາຍ. ຕາເປັນຮູບຫຼືເປັນນາມ? ຕານີ້ ໜ່ວຍຕານີ້ເປັນຮູບຫຼືເປັນນາມ? ຮູບ. ຫູເປັນຮູບຫຼືເປັນນາມ? ຮູບ. ດັງກໍເປັນຮູບ ລີ້ນກໍເປັນຮູບ ຮ່າງກາຍກໍເປັນຮູບ. ນີ້ ຮູບເປັນປັດໄຈຈຶ່ງມີອາຍະຕະນະຫ້າ ແລະ ນາມເປັນປັດໄຈຈຶ່ງມີອາຍະຕະນະທີຫົກຄືໃຈ. ເພາະມັນຕ້ອງເກີດຮ່ວມກັນ. ເວທະນາ ສັນຍາ ສັງຂານ ແລະ ວິນຍານຕ້ອງເກີດຮ່ວມກັນ. ເວທະນາ ສັນຍາ ສັງຂານ ເອີ້ນວ່ານາມ. ນາມເປັນປັດໄຈຈຶ່ງມີວິນຍານ ຄືມີໃຈໂຕນີ້. ເຫັນບໍ່? ເມື່ອມີຮ່າງກາຍ ມີນາມຮູບ ມັນກໍເລີຍມີອາຍະຕະນະ. ເມື່ອມີອາຍະຕະນະ ບາດນີ້ມັນກໍຕ້ອງໄປກະທົບ ຖືກບໍ່? ມີຕາກໍຕ້ອງໄປກະທົບຮູບ ມີຫູກໍຕ້ອງກະທົບສຽງ ມີດັງກໍຕ້ອງໄປກະທົບກິ່ນ ມີລີ້ນກໍຕ້ອງໄປກະທົບລົດຊາດ ມີກາຍກໍຕ້ອງກະທົບສຳຜັດເຢັນຮ້ອນອ່ອນແຂງ ມີໃຈກໍຕ້ອງກະທົບທຳມາລົມ. ເພິ່ນເລີຍບອກວ່າມີອາຍະຕະນະຈຶ່ງມີຜັດສະ. ເມື່ອມີຜັດສະກໍມີເວທະນາ ບາດນີ້ ສຸກແດ່ ທຸກແດ່ ເປັນກາງໆແດ່. ມັກບໍ່ສຸກອະ? ມັກຫຼືບໍ່ມັກ? ຕັນຫາ ບາດນີ້ ເວທະນາເປັນປັດໄຈຈຶ່ງມີຕັນຫາ ມັກແລ້ວມັກສຸກ. ມັນທຸກເກີດຂຶ້ນ ບາງຄົນມັກເດ້. ຖາມຍາຄູເວດແມ້ ຕອນຍາຄູເວດໄປໂຮມຢາ ເຂົ້າເຕົາໂຮມຢາຫັ້ນນະ ໄອ້ຈົວສຸມຟືນບໍ່ທັນໃຈເພິ່ນ ເພິ່ນກໍຮ້າຍໄອ້ຈົວນະ ສຸມໄຟເຂົ້າອີກໄດ້ໄໝ ບໍ່ຮ້ອນຈັກໜ້ອຍ ເພິ່ນວ່າ. ເຂົາສຸມໄຟເຂົ້າ ສຸມໄຟເຂົ້າ ອາຍມັນຮ້ອນ ມັນກະທັງອອກມາ ໂອ້ ຄັກແທ້ ຮ້ອນຄັກ ຮ້ອນຄັກ ເພິ່ນວ່າ. ນີ້ ທຸກກໍຍັງເປັນປັດໄຈແກ່ຕັນຫາຢູ່ ເຫັນບໍ່? ເຄີຍກິນຕຳບັກຫຸ່ງບໍ່? ຄັນຕຳບໍ່ເຜັດນີ້ຮ້າຍໝູ່ແມ່ນບໍ່? ຕຳເຜັດໆໄດ້ໄໝ ເພິ່ນວ່າ. ກິນເຂົ້າໄປສາມຄຳ ສັ່ງຂີ້ມູກກາດໂລດ. ເປັນຫຍັງມັນຈັ່ງສັ່ງຂີ້ມູກ? ມັນສຸກຫຼືທຸກ? ຮະ? ທຸກ. ເທື່ອໜ້າເອົາອີກເດີ ເພິ່ນຍັງເວົ້າອີກເດ້. ຕັນຫາເບິ່ງດູຫັ້ນນະ ມັນມັກທຸກຊິຕາຍ ຕັນຫາ. ບາງເທື່ອເຮົາໄປນັ່ງສະມາທິ ຫຼືຢູ່ຊື່ໆ ບໍ່ສຸກບໍ່ທຸກຫຍັງ ມັກບໍ່ແບບນັ້ນນະ? ມັກອີກ. ເພິ່ນເລີຍບອກເວທະນາເປັນປັດໄຈຈຶ່ງມີຕັນຫາ. ເມື່ອມີຕັນຫາມັກແລ້ວກະ ຂ້ອຍຂອງຂ້ອຍເດ້ບາດນີ້ ແມ່ນບໍ່? ຍຶດເດ້ ຍຶດແຫຼະ ຍຶດວ່າອັນນີ້ກໍຂອງຂ້ອຍ ອັນນັ້ນກໍຂອງຂ້ອຍ ຕາ ຫູ ດັງ ລີ້ນ ກາຍ ໃຈຂ້ອຍ ສິ່ງນັ້ນພາຍນອກເປັນຂອງຂ້ອຍ. ອຸປາທານມາແລ້ວບາດນີ້ ເຫັນບໍ່? ພໍມີອຸປາທານເດ້ບາດນີ້ ກໍມີພົບ ຄືມີກຳມະພົບ ຄືເຮັດດີແດ່ ເຮັດຊົ່ວແດ່. ເອົາ ເຂົາສົມມຸດວ່າເຮົາຍຶດວ່າຜູ້ນີ້ເປັນລູກເປັນເມຍ ເປັນສາມີພັນລະຍາ ຫຼືຍຶດສິ່ງຂອງນີ້ວ່າເປັນສົມບັດຂອງເຮົາ ເຮົາຈະເຮັດຈັ່ງໃດບາດນີ້? ກໍຫວງແຫນແມ່ນບໍ່? ເປັນບຸນຫຼືເປັນບາບຫວງແຫນນະ? ບາບ. ຈະຕ້ອງຮັກສາແມ່ນບໍ່? ບາງເທື່ອຮັກສາຕ້ອງໄປຂ້າຄົນອື່ນເດ້ນີ້. ຮັກສາລູກຮັກສາເມຍ ຂ້າປູຂ້າປາໄດ້ບໍ່? ມາໃຫ້ລູກໃຫ້ເມຍກິນນະ ໃຫ້ພໍ່ໃຫ້ແມ່ກິນນະ ໄດ້. ລັກຂະໂມຍໄດ້ບໍ່? ໄດ້ແມ່ນບໍ່? ປະພຶດຜິດໃນກາມ ເວົ້າຕົວະໄດ້ບໍ່? ໄດ້ໝົດນະ. ເຮັດຄວາມຊົ່ວເດ້. ບາງເທື່ອວ່າ ຢາກຮັກສາເມຍຂ້ອຍ ຂ້ອຍຕ້ອງໄປໃຫ້ທານເດ້ ເມຍຂ້ອຍຈັ່ງຊິຢູ່ນຳຂ້ອຍເດ້ ຄັນຂີ້ຖີ່ເຂົາບໍ່ຢູ່ເດ້ ຂ້ອຍກໍໄປເຮັດບຸນເນາະ. ຂ້ອຍຕ້ອງເປັນມີສິນ ເປັນຄົນມີສິນເດ້ ຜົວຂ້ອຍ ຫຼືເມຍຂ້ອຍເປັນຕົ້ນ ເຂົາຈຶ່ງຢູ່ນຳຂ້ອຍເດ້. ຂ້ອຍກໍໄປຮັກສາສິນ ຂ້ອຍກໍໄປຈະເລີນພາວະນາເປັນຕົ້ນ. ເຮັດຄວາມດີບໍ່? ເອີ້ນວ່າກຳມະພົບ. ນີ້ ຍຶດແລ້ວກໍເຮັດທັງຄວາມດີ ເຮັດທັງຄວາມຊົ່ວຫັ້ນແຫຼະ. ເມື່ອມີຄວາມດີ ເມື່ອມີຄວາມຊົ່ວ ມັນເກີດອີກບໍ່? ເກີດອີກ. ມີແຕ່ພະອະລະຫັນບໍ່ມີຄວາມດີ ບໍ່ມີຄວາມຊົ່ວ ແລ້ວຈັ່ງບໍ່ເກີດແມ່ນບໍ່? ເມື່ອເຈົ້າຍັງມີຄວາມດີ ມີຄວາມຊົ່ວ ມັນກໍເຮັດຊາດໃຫ້ເກີດຂຶ້ນ. ເຈົ້າກໍເກີດຂຶ້ນມາ. ເກີດຂຶ້ນມາແລ້ວມີຫຍັງລະ? ກໍມີວິນຍານ ມີນາມຮູບ ມີສະລາຍະຕະນະ ມີຜັດສະ ມີເວທະນາຕໍ່ໄປ. ເອີ້ນມັນວ່າ ຊະລາ ມະລະນະ ໂສກະ ປະລິເທວະ ທຸກໂທມະນັດ ອຸປາຍາດ. ແມ່ນຫຍັງແກ່? ຮ່າງກາຍຈິດໃຈນີ້ແຫຼະແກ່, ຂັນຫ້ານີ້ແຫຼະແກ່. ແມ່ນຫຍັງຕາຍ? ຮ່າງກາຍຈິດໃຈນີ້ແຫຼະ. ແມ່ນຫຍັງໂສກເສົ້າເສຍໃຈ ພິໄລລຳພັນ? ກໍນີ້ແຫຼະ. ແມ່ນບໍ່? ແລ້ວເອີ້ນມັນວ່າຫຍັງດີລະໂຕນີ້? ກອງທຸກ. ເອີ້ນມັນວ່າກອງທຸກ. ອັນນີ້ເອີ້ນວ່າປະຕິດຈະສະມຸບາດ ເຂົາເອີ້ນວ່າສາຍເກີດ ເຂົາວ່າ. ຕົງກັນຂ້າມນີ້ລະ ເມື່ອອະວິຊຊາດັບໄປບໍ່ມີເຫຼືອ ສັງຂານດັບ. ເມື່ອສັງຂານດັບ ວິນຍານກໍດັບ. ເມື່ອວິນຍານດັບ ນາມຮູບດັບ. ນາມຮູບດັບ ສະລາຍະຕະນະດັບ. ສະລາຍະຕະນະດັບ ຜັດສະດັບ. ຜັດສະດັບ ເວທະນາດັບ. ເວທະນາດັບ ຕັນຫາດັບ ເປັນຕົ້ນ. ກອງທຸກກໍຫາຍກ້ຽງ. ແຕ່ບໍ່ໄດ້ແມ່ນກອງທຸກປັດຈຸບັນໃດ໋. ພະພຸດທະເຈົ້າຕັດສະຮູ້ແລ້ວ ລະຫຍັງ? ລະວິຊຊາບໍ່? ແຕ່ຍັງມີສັງຂານປຸງແຕ່ງກາຍບໍ່? ຍັງຍ່າງໄປນີ້ມາຫັ້ນບໍ່? ມີ, ແຕ່ສັງຂານນັ້ນບໍ່ແມ່ນສັງຂານໃນປະຕິດຈະສະມຸບາດ. ຍັງມີວິນຍານເຫັນຮູບ ຟັງສຽງ ດົມກິ່ນບໍ່? ມີ. ເອົ້າ ໃສບອກວ່າລະອະວິຊຊາແລ້ວຈະບໍ່ມີສັງຂານ ຈະບໍ່ມີວິນຍານ? ໂອ້ ໝາຍເຖິງອະນາຄົດຊາດໜ້າ. ລະອະວິຊຊາໃນຊາດນີ້ກໍເໝືອນກັບລະຕັນຫາ. ເມື່ອຕັນຫາບໍ່ມີກໍບໍ່ມີອຸປາທານ, ເມື່ອບໍ່ມີອຸປາທານກໍບໍ່ມີພົບ, ບໍ່ມີກຳມະພົບ, ບໍ່ມີກຳມະພົບ ຊາດໜ້າກໍບໍ່ມີ. ມັນລະປັດຈຸບັນ, ບໍ່ໄດ້ລະອະດີດ. ອະວິຊຊາໃນອະດີດບໍ່ໄດ້ລະ, ລະອະວິຊຊາປັດຈຸບັນ ທີ່ເປັນໄປພ້ອມກັບຕັນຫາ, ເປັນໄປພ້ອມກັບອຸປາທານນະ. ເມື່ອລະໄດ້ແລ້ວ ຄວາມທຸກມັນກະດັບ, ຄືມັນບໍ່ເກີດຊາດໜ້າໃຫ້ເປັນທຸກອີກ. ຫຍໍ້ທີ່ສຸດແລ້ວເດ້ນີ້ເດ້. ຄັນບໍ່ເຂົ້າໃຈກໍໄປຖາມໃໝ່ມື້ຕໍ່ໄປເດີ. ມື້ອື່ນເວົ້າໃຫ້ພິດສະດານກວ່ານີ້ກໍໄດ້ ຄັນໄປຕະຫຼາດເມືອງເພັງ. ແຕ່ມື້ນີ້ເວົ້າຫຍໍ້ໆທີ່ສຸດ. ເບິ່ງແມ່ອຸອັນເລີ່ມຄ້ຽວໝາກແລ້ວ. ເພື່ອຊິທົນຟັງບໍ່ໄຫວ ງ່ວງນອນແລ້ວ. ຟັງປະຕິດຈະສະມຸບາດບໍ່ໄດ້ແລ້ວ ງ່ວງນອນ. ອັນນັ້ນຄືວ່າສິນກັບອັນທານຫັ້ນຄົນລະຂໍ້ກັນເນາະ. ແມ່ນ. ແຕ່ວ່າຄັນເຮົາອ່ານພະສູດໜຶ່ງວ່າ ການໃຫ້ທານຊັ້ນເລີດ ການຮັກສາສິນຫ້າ ຄືວ່າໃຫ້ທານຊັ້ນເລີດນະ ຊັ້ນປະເສີດ ຊັ້ນສູງສຸດ ຊັ້ນບໍ່ວອດ ເລີດກວ່າການໃຫ້ທານທັງຫຼາຍ. ອັນນັ້ນບໍ່ເຂົ້າໃຈ. ເປັນຫຍັງຄືເປັນຈັ່ງຊັ້ນແມ່ນບໍ່? ໂດຍ. ຕ້ອງເຂົ້າໃຈແບບນີ້ວ່າ ທານມີຫຼາຍແບບ. ອາມິດສະທານກໍຢ່າງໜຶ່ງ, ທຳມະທານກໍຢ່າງໜຶ່ງ. ເຂົ້າໃຈເນາະ? ອາມິດສະທານ ໝາຍເຖິງການໃຫ້ວັດຖຸເຂົ້າຂອງ, ໃຫ້ເຂົ້ານ້ຳຊ້ຳປາ, ໃຫ້ຜ້າທ່ອນທ່ອນສະບາຍ, ໃຫ້ທີ່ຢູ່ອາໄສ, ໃຫ້ປະທີບໂຄມໄຟ, ໃຫ້ເຂົ້າໃຫ້ຂອງ ເອີ້ນວ່າອາມິດສະທານ. ແຕ່ວ່າທຳມະທານນີ້ນະ ຄືການໃຫ້ທຳມະເປັນທານ, ເວົ້າທຳມະໃຫ້ຜູ້ອື່ນຟັງ, ແມ້ແຕ່ການໃຫ້ອະໄພ ເພິ່ນກໍສົງເຄາະລົງໃນການໃຫ້ທຳມະທານນີ້ຊີ້ນະ. ເພິ່ນກໍເລີຍເອີ້ນວ່າທານໃນຖານະໜຶ່ງເທົ່ານັ້ນ. ເຂົ້າໃຈບໍ່? ເອີ້ນວ່າທານໃນຖານະໜຶ່ງ, ບໍ່ໄດ້ແມ່ນໂຕທານແທ້ໆ. ໂຕທານແທ້ໆຕ້ອງເປັນໂຕຈາຄະ, ເຈດຕະນາໃນການສະຫຼະ ຈຶ່ງເອີ້ນວ່າທານ. ເຂົ້າໃຈເນາະ? ແຕ່ເມື່ອເຈົ້າຮັກສາສິນນີ້ນະ, ເຈົ້າກໍຊື່ວ່າເຈົ້າບໍ່ມີເວນບໍ່ມີໄພກັບຜູ້ອື່ນ, ຊື່ວ່າໃຫ້ອະໄພ. ເພິ່ນເລີຍເອີ້ນວ່າມະຫາທານ, ທານທີ່ໃຫຍ່ກວ່າທານປົກກະຕິ. ເພາະເຫດໃດລະ? ສິນເຮັດໃຫ້ໄປສະຫວັນໄດ້, ແມ່ນບໍ່? ແຕ່ທານນີ້ເຮັດໃຫ້ມັ່ງຄັ່ງລ່ຳລວຍ. ສິນຈຶ່ງມີອານິສົງຫຼາຍ, ມີອານິສົງໃຫຍ່ກວ່າທານທຳມະດາ. ເພິ່ນເອີ້ນວ່າມະຫາທານໃຫ້ຊື່ໆ. ເຂົ້າໃຈຄຳວ່າເອີ້ນຊື່ໆບໍ່? ເອີ້ນໃຫ້ຊື່ໆ. ຢ່າງເຊັ່ນມີດັອກເຕີຜູ້ໜຶ່ງ, ແຕ່ເປັນດັອກເຕີທີ່ບໍ່ໄດ້ຮຽນໜັງສື. ຢູ່ຊື່ໆເຂົາກໍສົມມຸດໃຫ້ດຸດສະດີບັນດິດເຂົາວ່າ. ເຂົາຍົກໃຫ້ຊື່ໆນະ. ແຕ່ເອີ້ນວ່າດັອກເຕີບໍ່? ກໍເອີ້ນຫັ້ນແຫຼະ ເຂົາຍົກໃຫ້ນະ. ແຕ່ມີຄວາມຮູ້ແທ້ບໍ່? ບໍ່ມີ. ອັນນີ້ຄືກັນ. ມັນບໍ່ແມ່ນທານແທ້, ແຕ່ເອີ້ນມັນວ່າທານຊື່ໆ ໃນຖານະວ່າເຈົ້າບໍ່ບຽດບຽນສັດອື່ນ, ບໍ່ບຽດບຽນດ້ວຍການຂ້າ, ບໍ່ບຽດບຽນດ້ວຍການລັກຂະໂມຍ, ບໍ່ບຽດບຽນດ້ວຍການປະພຶດຜິດໃນພັນລະຍາໃນບຸດເຂົາ, ບໍ່ບຽດບຽນດ້ວຍການເວົ້າຕົວະເຂົາ. ເຈົ້າກໍເລີຍຊື່ວ່າໄດ້ໃຫ້ອະໄພຍະທານໂດຍອ້ອມ, ເພາະເຈົ້າບໍ່ບຽດບຽນເອງ. ອັນນີ້ຄືກັນ, ເຈົ້າໄດ້ດັອກເຕີໂດຍອ້ອມ, ແຕ່ວ່າບໍ່ມີຄວາມເປັນດັອກເຕີແທ້ໃນຕົວເຈົ້າ. ດຸດສະດີບັນດິດຊື່ໆເນາະ. ເຂົາເອີ້ນແມ່ນບໍ່? ອາດຕະມາເວົ້າຖືກບໍ່? ເຂົາຍົກໃຫ້ຊື່ໆຫັ້ນນະ ບັນດິດກິດຕິມະສັກອີ່ຫຍັງເຂົາເຈົ້າຫັ້ນນະ. ເຂົ້າໃຈບໍ່ນີ້? ເຂົ້າໃຈບໍ່ແມ່ພິມ? ເປັນຫຍັງເພິ່ນຈຶ່ງເອີ້ນມະຫາທານ? ເອີ້ນຊື່ໆ ບໍ່ໄດ້ແມ່ນທານແທ້. ເປັນການໃຫ້ອະໄພຍະທານໂດຍອ້ອມ. ແມ່ນ ບໍ່ມີເວນບໍ່ມີໄພກັບໃຜນະ. ຄັນເຈົ້າໄປຂ້າເຂົາກໍສ້າງເວນກັບເຂົາແມ່ນບໍ່? ຄັນເຈົ້າບໍ່ຂ້າເຈົ້າກໍບໍ່ມີເວນຊີ້ນະ. ພວກຂ້ານ້ອຍເຂົ້າໃຈວ່າໄດ້ສິນຫ້າ ໄດ້ສິນຫ້າ ຄືມັນເປັນຂະໜາດໃຈເລີຍ. ໂດຍ ຂ້ານ້ອຍເຂົ້າໃຈໃນຕົວເອງວ່າ ຖ້າເຮົາໄດ້ສິນຫ້າ ປະຄັບປະຄອງໃນຕົວເຮົາເອງ ມັນຈະດີຂຶ້ນ ມັນຈະນັ້ນນະ ຂ້ານ້ອຍຄວາມເຂົ້າໃຈຂອງຂ້ານ້ອຍ. ຖ້າເຮົາໄດ້ສິ່ງດຽວນີ້ ຂ້ານ້ອຍບໍ່ຈັກປະຕິບັດນະ ຂ້ານ້ອຍບໍ່ຮູ້ ຂ້ານ້ອຍ ມີແຕ່ວ່າສິນຫ້າໄດ້ ຄືວ່າເປັນໂຕໜຶ່ງໃນຄອບຄົວວ່າຊັ້ນຊະ ບໍ່ມີຕົວບໍ່ຫຍັງ ກໍຄືວ່າເຮົາໃຊ້ຊີວິດແບບໝັ້ນຄົງ ຂ້ານ້ອຍ. ໂດຍ ຂ້ານ້ອຍ ເຂົ້າໃຈແບບໃດກໍດີ ແຕ່ເຂົ້າໃຈເພີ່ມເຕີມລະດີກວ່າ. ເພາະທຳມະຄຳສອນຂອງພະພຸດທະເຈົ້ານີ້ນະ ມີຫຼາຍ ມີຫຼາຍ ອີກຫຼາຍທີ່ເຮົາຍັງບໍ່ເຂົ້າໃຈ ແຕ່ເຂົ້າໃຈແລ້ວດີບໍ່? ດີເນາະ. ຂ້ານ້ອຍຂໍຖາມອັນໜຶ່ງ ເລື່ອງການທຳບຸນ ເຮົາສ້າງກອງອັດຖະ ຫຼື ກອງບຸນ ເຮົາຢາກປ່ຽນເປັນຮູບໃໝ່ ເຮົາບໍ່ຢາກເອົາປະເພນີອີກ ກະເປັນບຸນຄືກັນບໍ່? ສົມມຸດວ່າກອງບຸນເນາະ ເຮົາຊື້ກອງບຸນຊື້ຕຽງມັນນ້ອຍໆ ເຮົາຢາກໃຊ້ອັນໃຫຍ່ ມັນກະເບິດຫຼາຍຫັ້ນນະ. ຄັນເບິດຫຼາຍລະ ມັນລັກສະນະມັນນ້ອຍ ກະຄືຊິນັ້ນ ຄວາມໝາຍຂອງຂ້ານ້ອຍ ເຂົ້າໃຈບໍ່? ເຮົາຊື້ເປັນເຄື່ອງຢ່າງອື່ນໄດ້ບໍ່? ເປັນກອງບຸນແທນນະ ເປັນຕູ້ເຢັນບໍ່? ເປັນໂຕະເປັນຕັ່ງເປັນເຄື່ອງໃຊ້ໃນວັດອີ່ຫຍັງນະ ເປັນກອງບຸນ ມັນຈະມີແນວອື່ນປະກອບບໍ່ ອີ່ຫຍັງ ມັນຈັ່ງຊິເປັນກອງບຸນນະ. ອັນນີ້ຂ້ານ້ອຍຍັງບໍ່ເຂົ້າໃຈ ເພາະຍັງເປັນລຸ້ນທີ່ເພິ່ນເຖົ້າປານໃດ ວ່າມັນຈະໄດ້ຖືກຕ້ອງຕາມປະເພນີ ຫຼື ຕາມກອງບຸນແທ້ໆນະ ການສ້າງກອງອັດຖະ ຫຼື ກອງບຸນ. ເອົາໄມມານີ້ ມັນເລີ່ມອັນນັ້ນລະ ຕ້ອງ ເຈົ້າໄປກົດມັນດຸໂພດເມື່ອກີ້ ກົດບໍ່ຖືກປຸ່ມ ເອໂຄ. ຖາມວ່າການເຮັດກອງບຸນ ການເຮັດກອງອັດຖະນີ້ນະ ເຮົາບໍ່ຢາກເອົາຕາມປະເພນີໄດ້ບໍ່? ຄວາມຈິງແລ້ວ ບຸນຫັ້ນນະ ມັນກໍຄືບຸນ ເຮັດແນວໃດມັນກໍຄືບຸນ ມັນບໍ່ມີປະເພນີ ຫຼື ບໍ່ແມ່ນປະເພນີ ໄອ້ບຸນນີ້ນະເນາະ. ເອົາ ຖາມວ່າ ມື້ນີ້ນີ້ນະ ແມ່ພິມເອົານ້ຳອ້ອຍ ນ້ຳໝາກກ້ຽງມາຖວາຍຄູບາອາຈານນີ້ ເປັນບຸນບໍ່? ເປັນບໍ່? ມັນເປັນກອງອັດຖະບໍ່ລະ? ມັນກໍບໍ່ແມ່ນເນາະ ແຕ່ເປັນບຸນເນາະ. ສະນັ້ນບຸນນີ້ມັນບໍ່ໄດ້ກ່ຽວກັບກອງເນາະ ແຕ່ວ່າກອງນີ້ມາຈາກຫຍັງລະ? ກອງອັນນັ້ນນະ ມາຈາກຄຳວ່າອັດຖະ ອັດຖະແປວ່າແປດ ພາສາບາລີແປວ່າແປດ. ມີຫຍັງແດ່ແປດຫັ້ນນະ? ຊິຈື່ບໍ່ນີ້? ຈື່ເດີ. ເອົາເວົ້າຕາມເບິ່ງດູ. ຜ້າສີ່ ເຫຼັກສາມ ນ້ຳໜຶ່ງ. ອີກບາດໜຶ່ງເດີ. ຜ້າສີ່ ເຫຼັກສາມ ນ້ຳໜຶ່ງ. ຜ້າສີ່ມີຫຍັງແດ່? ຜ້າສະບົງ ຜ້າສັງຄາຕິ ຜ້າຈີວອນ ຜ້າມັດແອວ ເອີ້ນວ່າຜ້າສີ່. ເຫຼັກສາມນີ້ລະ ບາດ ມີດໂກນ ເຂັມ ນີ້ເອີ້ນວ່າເຫຼັກສາມ. ນ້ຳໜຶ່ງເດ້ ຜ້າກອງນ້ຳ ຫຼືວ່າເຄື່ອງກອງນ້ຳ. ສີ່ ສາມ ໜຶ່ງ ເປັນເທົ່າໃດ? ແປດ. ນີ້ເອີ້ນວ່າອັດຖະແຫຼະ ອັດຖະບໍລິຂານ. ເອົາມາກອງກັນໄວ້ ມັນກໍເອີ້ນວ່າກອງ. ຕໍ່ໄປຕໍ່ມາຄົນກໍຄິດເພີ່ມ ເຮົາເອົາສາດມາຖວາຍເພິ່ນນຳດີເດ້ ເຮົາກໍເອົາມາ. ເອົາອາສະນະມາຖວາຍເພິ່ນນຳດີເດ້ ເຂົາກໍເອົາມາ. ໂອ້ຍ ເອົາຄັນຮົ່ມນຳດີກວ່າ ເຂົາກໍເອົາມາ. ເອົາເກີບນຳບໍ່ດີຫວາ ເຂົາກໍເອົາມາ. ເອົາຕຽງນຳດີກວ່ານາ ເຂົາກໍເອົາຕຽງມາ. ມີມຸ້ງກັນຍຸງກໍດີເດ້ ເຂົາກໍເອົາມາຕື່ມໃສ່. ແລ້ວແຕ່ວ່າເຂົາຢາກເອົາຫຍັງມາຕື່ມໃສ່ ເຮົາກໍເລີຍເອີ້ນກັນວ່າກອງ ກອງ ກອງ ກອງອັດຖະ. ມັນຊິອັດຖະຫຍັງ ມັນເກີນແປດແລ້ວຫັ້ນນະ. ແມ່ນບໍ່? ບໍ່ຄວນເອີ້ນເລີຍວ່າກອງອັດຖະຫັ້ນນະເນາະ. ຄັນຊັ້ນເດີ ຈຸດປະສົງໃນການຖວາຍສິ່ງໃດສິ່ງໜຶ່ງນີ້ນະ ມັນເປັນບຸນທັງໝົດ, ແຕ່ຖ້າຫາກວ່າມັນໄດ້ປະໂຫຍດກວ່າ ກໍຄວນເຮັດແບບນັ້ນ. ກໍຄືຢູ່ທາງວຽງຈັນ ຢູ່ທີ່ວັດອາດຕະມາເປັນຕົ້ນນີ້ນະ ເວລາເຂົາຈະເຮັດກອງຖວາຍນະ ເຂົາກໍປ່ຽນ ກອງກໍບໍ່ເອົາແລ້ວ ອັນຕຽງຕັ້ງ ອັນຄົນມີນ້ຳໜັກໜ້ອຍໜຶ່ງຂຶ້ນໄປນັ່ງລະຫັກຫັ້ນນະ ເຂົາກໍເລີຍເຮັດຕຽງງາມໆ ບໍ່ແມ່ນງາມ ຕຽງໝັ້ນໆຄົງໆເລີຍ ຫ້າຄົນຂຶ້ນກໍບໍ່ຫັກ ອັນນີ້ເຮັດດີໆເລີຍ. ເສື່ອເຂົາກໍເອົາເສື່ອທີ່ພະໃຊ້ສອຍໄດ້ ຍັດດ້ວຍງິ້ວ ຍັດດ້ວຍຝ້າຍ ພະໃຊ້ບໍ່ໄດ້ ເຂົາກໍເອົາຢາງພາລາບໍ ເອົາອີ່ຫຍັງໄປເຮັດ. ພ້າດວງທີ່ໃສ່ໃນອັນນັ້ນ ທັງສອງນິ້ວ ມັນເຮັດອີ່ຫຍັງໄດ້ ພ້າອັນນັ້ນນະ ໄປເຄາະລົງບາດໜຶ່ງແລ້ວ ມັນບິວເບິດ. ເຂົາກໍເລືອກຊື້ເອົາພ້າທີ່ມັນໄປຟັນຟືນໄດ້ແທ້ ດັງ ເຮັດ ເອົາໄປຟັນຟືນມາດັງຕົ້ມນ້ຳໄດ້ແທ້ພຸ້ນ ເອົາແບບນັ້ນ. ອັນນີ້ແລ້ວແຕ່ເຮົາ ເຮົາສະຫຼາດສ່ຳໃດ. ຄັນເຮົາສະຫຼາດນະ ເຮົາກໍໄດ້ບຸນຫຼາຍ ເພິ່ນໄດ້ປະໂຫຍດເດ້. ເຮົາກໍຫາເອົາແຕ່ແນວໄດ້ປະໂຫຍດຫັ້ນ. ເອົາ ເສດຕະສັດຂັດສະໝອນອັນນັ້ນ ມັນມີປະໂຫຍດບໍ່? ປະໂຫຍດບໍ່ມີ. ໄດ້ບຸນບໍ່? ໄດ້ບຸນ ແຕ່ປະໂຫຍດບໍ່ມີ. ເອົາໄປເຮັດຫຍັງລະ? ເອົາໄປໃຫ້ຕົວແມງມຸມຢູ່ ແມ່ນບໍ່? ສະນັ້ນພວກເຮົານີ້ຕ້ອງເລືອກບາດນີ້ ເລືອກສິ່ງທີ່ເໝາະສົມກັບຜູ້ຮັບຂອງເຮົາ. ບາງຄົນເອົາສິ້ນພຸ້ນໄປໃສ່ ໃສ່ກອງອັນນັ້ນ ແມ່ນບໍ່? ຢ້ານແມ່ບໍ່ໄດ້ນຸ່ງສິ້ນວ່າຊັ້ນ. ໃຫ້ຈົວນຸ່ງສິ້ນມາເຮັດຈັ່ງໃດລະບາດນີ້? ຮະ? ຫຍຸ້ງແນ່ເນາະ. ບາງຄົນເອົາໂສ້ງແຊມໂກ້ໄປໃສ່ອີກຕ່າງຫາກ. ຄັນພະນຸ່ງໂສ້ງແລ້ວເປັນຈັ່ງໃດບາດນີ້ ແມ່ອອກວ່າ? ມັນບໍ່ເໝາະກັບຜູ້ຮັບເນາະ. ກໍເບິ່ງຫົວເບິ່ງໜ້າຜາກເພິ່ນແດ່ ໄປຖວາຍຫວີເພິ່ນກໍໄດ້. ເອົາຫວີໄປໃສ່ກອງແລ້ວເບິ່ງໜ້າຜາກເພິ່ນແລ້ວບໍ່ມີຮອດຜົມພໍເສັ້ນນັ້ນນະ. ແມ່ນບໍ່? ເລືອກເດີບາດນີ້ເດີ. ເພິ່ນໄດ້ໃຊ້ສອຍແທ້ ມີປະໂຫຍດແທ້ ຄຸ້ມຄ່າແທ້. ນັ້ນແຫຼະເອີ້ນວ່າບຸນຂອງຄົນສະຫຼາດ ບຸນຂອງນັກປາດບັນດິດເນາະ. ບໍ່ແມ່ນເຮັດໄປ ເອົາໄປຖວາຍວັດປຶບ ຂໍບູຊາຕໍ່ແດ່ຂ້ານ້ອຍ ໄປໄວ້ຖວາຍບ່ອນໃໝ່. ຖວາຍປຶບ ຜູ້ອື່ນບູຊາຕໍ່ອີກລະ ໝຸນໄປໝຸນມາຢູ່ອັນນັ້ນ ອັນປານທຸລະກິດຢ່າງໜຶ່ງເອົາຊື່ໆ ບາດນີ້ ແມ່ນບໍ່? ອາດຕະມາວ່າບໍ່ຄັກ. ອັນເບິ່ງນ້ຳດື່ມມັນໃສ່ອັນ ໃສ່ຖັງເຫຼືອງເພິ່ນຫັ້ນນະ ໄປເປີດອອກມາຄິວແຕ່ກິ່ນແຟບນະ ມັນຕິດນຳກັນມາເປັນ 10 ປີລະ ອັນແຟບກັບນ້ຳດື່ມປ໋ອງເນີ້ຍ. ມັນກໍເລີຍບໍ່ໄດ້ປະໂຫຍດເທົ່າທີ່ຄວນຫັ້ນນະ. ວ່າຊັ້ນນີ້ ແມ່ພິມເປັນບັນດິດ ເປັນນັກປາດ ໄດ້ຍິນທຳມະຄຳສອນຂອງພະພຸດທະເຈົ້າແລ້ວ ກໍເລືອກບາດນີ້ ເລືອກຜູ້ຮັບທານ ເລືອກຂອງທານບາດນີ້. ເຮົາເອົາຫຍັງໄປຫາຄູບາອາຈານ ກໍເລືອກແນວເພິ່ນໄດ້ໃຊ້ສອຍໄດ້ປະໂຫຍດແທ້ ແບບນັ້ນເນາະ. ອັນຄວາມບໍ່ເຂົ້າໃຈຫັ້ນນະ ກໍໝາຍຄືວ່າ ຄືພໍ່ຫັ້ນນະ ນຸ່ງໂສ້ງ ຮອດພໍ່ຊີ້ນະ. ກໍນັ້ນແຫຼະ ບໍ່ແມ່ນແຕ່ສ່ຳຫັ້ນເດ້ ບາງຄົນນີ້ພໍ່ມັກກິນເບຍ ເອົາເບຍພຸ້ນນະໄປໃສ່ນະ. ແມ່ນຫຼືບໍ່ແມ່ນ? ແມ່ນ ແມ່ນບໍ່? ເພາະສະນັ້ນເອົາແບບນີ້ເດີ ເຮົາຕ້ອງເຂົ້າໃຈວ່າ ບໍ່ແມ່ນເອົາໂສ້ງໄປຖວາຍພໍ່ຈະມີໂສ້ງ, ບໍ່ແມ່ນເອົາສິ້ນໄປຖວາຍແມ່ຈະມີສິ້ນ, ບໍ່ແມ່ນ. ເຮົາຖວາຍຜ້າອັນໃດອັນໜຶ່ງໄປ, ຜ້າທິບເກີດຂຶ້ນກັບເຂົາ, ເຂົ້າໃຈບໍ່? ເຂົາເປັນເພດຍິງ ກັບຜ້າທິບອັນເປັນຂອງເພດຍິງເກີດຂຶ້ນກັບເຂົາ. ເຂົາເປັນເພດຊາຍ ກັບຜ້າທິບອັນເປັນຂອງເພດຊາຍເກີດຂຶ້ນກັບເຂົາຜູ້ເຂົາອະນຸໂມທະນາ. ຄັນຊັ້ນນັ້ນ ແມ່ພິມເອົາແຈ່ວປາແດກໄປຖວາຍພະອຸທິດໃຫ້ ລາວກໍໄດ້ກິນແຈ່ວປາແດກຫັ້ນຊື່ໆບໍ? ບໍ່ແມ່ນ, ອາຫານເປັນທິບເກີດຂຶ້ນ. ມັນບໍ່ແມ່ນຖວາຍປາແດກແລ້ວເຂົາຊິໄດ້ກິນປາແດກ, ບໍ່ແມ່ນຈັ່ງຊັ້ນ. ເຖິງແມ່ພິມເອົາປາແດກ, ເອົາແຈ່ວ, ເອົາເຂົ້າຊື່ໆນະ ໄປຖວາຍພະ, ແຕ່ເຂົາຮັບຮູ້, ເຂົາອະນຸໂມທະນາ ເວລາເຮົາອຸທິດບຸນໃຫ້ເຂົາແລ້ວນະ, ອາຫານອັນເປັນທິບພຸ້ນນະ ເກີດຂຶ້ນກັບເຂົາ, ມັນບໍ່ແມ່ນປາແດກ. ເຂົ້າໃຈເນາະ? ອັນນີ້ຄືກັນເດ້, ໄອ້ພວກຜ້າພວກນີ້ຄືກັນ. ບາງຄົນເອົາເຕົ້ານົມເດັກນ້ອຍໄປຖວາຍພະ, ລູກຕາຍວ່າຊັ້ນ, ເບິ່ງແມ. ກໍຄິດໄປເອງຫັ້ນນະ, ຄິດໄປເອງ. ຖາມວ່າໄດ້ບໍ່ ກອງບຸນທີ່ເອົາໄປຖວາຍແລ້ວໄປບູຊາເອົາ? ກໍຍັງບອກເຮົາແຕ່ທີແລກແລ້ວວ່າເຈດຕະນາເຮົາຫັ້ນເປັນບຸນ, ມັນບໍ່ແມ່ນກອງເປັນບຸນນະ. ເຈ ເຈດຕະນາເຮົາເປັນບຸນ ຕ່າງກັນແຕ່ວ່າຂອງນັ້ນຫັ້ນນະ ມັນສົມຄວນບໍ່ລະ? ບາງເທື່ອໝູນເຂົ້າໝູນອອກຢູ່ເປັນສິບໆປີແລ້ວ ອັນທີ່ເປັນປະໂຫຍດມັນກໍຫາຍໄປເບິດແລ້ວ. ອີກຢ່າງໜຶ່ງກໍ ລາຄາກ່ອງລະ 5 ລ້ານ ໄປບູຊາ 50 ພັນກີບ ໂອ້ຍ ມັນຊິໄປຄຸ້ມຄ່າອີ່ຫຍັງຂອງສົງ? ຜູ້ໃຫ້ບູຊາຫັ້ນມີໂທດບາດນີ້ ເອົາຂອງສົງມາ ເອົາລາຄາມັນ 4-5 ລ້ານ ສົມມຸດກ່ອງ ບາງກ່ອງຮອດບໍ່? 8-9 ລ້ານພຸ້ນ ເຫັນບໍ່? ບາດໂຕໄປບູຊາເອົາແຕ່ 5 ແສນກີບ ມັນກໍຊິໄປເໝາະກັບຂອງສົງ. ວ່າຊັ້ນ ຜູ້ໃຫ້ມີໂທດ ຄັນເຮົານີ້ກໍຢາກຍັກຍອກ ເຮົາກໍຈະມີໂທດນຳອີກໂຕນີ້. ຄັນຊັ້ນພວກເຮົານີ້ ຫາອັນໃດໄດ້ກໍຫານະ ບໍ່ຈຳເປັນຕ້ອງເປັນກອງແບບນັ້ນນະ. ອັນໃດເຮົາຫາໄດ້ ເຮົາກໍເອົາອັນນັ້ນແຫຼະເຮັດອຸທິດສ່ວນກຸສົນໃຫ້ເຂົາເຈົ້າຫັ້ນນະ. ຄັນເຮົາມີກຳລັງເຮັດໄດ້ຂະໜາດນັ້ນກໍແຮ່ງດີເນາະ. ແຕ່ວ່າເຮັດໝັ້ນຄົງແດ່ ອາດຕະມາໄປເບິ່ງແລ້ວຕຽງນະ ຄັນອາດຕະມາຂຶ້ນນອນນີ້ພໍນອນໄດ້ ຄັນອາຈານເວດນີ້ຂຶ້ນບໍ່ໄດ້ ອາຈານເວດຫັກໂລດ. ມັນບາງໂພດຫັ້ນນະ ປ່ຽນໃຫ້ເຂົາເຈົ້າກໍເນາະ ອັນໂຕຮອງຫັ້ນນະ. ຢ່າໄປເວົ້າວ່າອາຈານແຊມເວົ້າເດີ ເຫັນບໍ່? ຕ້ອງບອກວ່າທຳມະເປັນແບບນີ້ ຄວາມຈິງເປັນແບບນີ້ ເຮົາກໍວ່າແບບນີ້. ເນາະ ອື່ນໆນີ້ບໍ່ເຄີຍວ່ານາດູເຮົາເຮີ້ຍ ແມ່ ເອົາດິນຊາຍນາດູ ຖາມຫາຄົນອື່ນ ຜູ້ເມືອປ່າເດີ ໄປຖາມຢູ່ວຽງຈັນ ໄປວັດປ່ານາຄາມພຸ້ນ ຈ້າງລົດໄປຖາມອີກນະ ຖາມ. ຈັກໂມງແລ້ວນີ້ນະ? ໂອ້ 10 ໂມງຍັງເລີຍເດ້ ວ່າເນາະ. ອາຈານກໍບໍ່ປານໃດດອກ ອົງທາງຫຼັງໝູບລະ ໝູບອາບຟາບລະ ກໍຄົງຈະພໍສົມຄວນ ເພາະມື້ນີ້ກໍຍ່າງມາຈົນຄ່ຳນະ ກໍໜ້າຈະພໍສົມຄວນແລ້ວ. ກໍຂໍຈົບການກ່າວສົນທະນາປາໄສທຳມະລົງພຽງເທົ່ານີ້ກ່ອນ. ກໍຂໍອະນຸໂມທະນາບຸນນຳຄູບາອາຈານ ພະສົງສາມະເນນທຸກຮູບທຸກອົງ. ຂໍອະນຸໂມທະນາບຸນນຳຍາດໂຍມທຸກຄົນທຸກທ່ານ ທີ່ມາຮ່ວມກັນຈະເລີນກຸສົນໃນຊ່ວງພາກຄ່ຳຂອງມື້ນີ້. ຂໍໃຫ້ບຸນກຸສົນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ປາດຖະໜາສິ່ງໜຶ່ງປະການໃດອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.